ເຮັດແບບໃດ? ດິນເນາະ ດິນ ຍົກຄໍແມ່ນບໍ່? ຕອບ. ສະແດງວ່າອາການປາກົດຂອງມັນຄືໂທດທາງກາຍທາງວາຈາເນາະ ໂທດທາງກາຍທາງວາຈາ ການບັນດານອອກມາທາງກາຍທາງວາຈາ. ໂທສະນີ້ນະ ເວລາເກີດຂຶ້ນໃນໃຈຂອງບຸກຄົນໃດ ຈະເຮັດໃຫ້ບຸກຄົນນັ້ນເດືອດຮ້ອນ ຮ້ອນຮົນ ກະວົນກະວາຍ. ຜົນຂອງມັນກໍຄື ເຮັດໃຫ້ເປັນຄົນທີ່ບໍ່ໜ້າຮັກນັ້ນເອງ. ພະພຸດທະເຈົ້າໄດ້ຕັດໂທດຂອງມັນໄວ້ຢູ່ແມ່ນບໍ່? ໂທດຂອງຄວາມບໍ່ອົດທົນ, ຄວາມໂກດ ປາກົດເພາະບໍ່ມີຄວາມອົດທົນນີ້ກໍໄດ້ ມັນຈະບໍ່ເປັນທີ່ຮັກທີ່ພໍໃຈຂອງບຸກຄົນໃດໆ. ສ້າງເວນ ໂທດຫຼາຍ, ຫຼົງກະທຳກາລະ, ເຂົ້າເຖິງອະບາຍທຸກຄະຕິ. ສະນັ້ນ ມັນເລີຍມີໂທດຫຼາຍ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ ໂທສະ ຂໍອະໄພ ຕັດກັບມານົບ ມານົບ ຄວາມໂກດ ສະນີ້ນະ ທີ່ບຸກຄົນຈະເລີນ ເພິ່ນໃຊ້ໂວຫານວ່າ ຄວາມໂກດເກີດຂຶ້ນແກ່ບຸກຄົນໃດ ບຸກຄົນນັ້ນນະ ບຸກຄົນຜູ້ມັກໂກດນັ້ນນະ ຈະເຮັດໃຫ້ຕົວເອງແຄ້ນເຄືອງ ກະດ້າງກະເດືອງ ສະແດງອາການໃຫ້ປາກົດ. ບຸກຄົນຜູ້ມັກໂກດ ຜູ້ໂກດ ຖືກຄົນອື່ນວ່າກ່າວຕັກເຕືອນ ແມ້ເລັກນ້ອຍກໍໂກດເຄືອງ, ຜູ້ໂກດພະຍາບາດມາດຮ້າຍ ສະແດງອາການແຄ້ນເຄືອງໃຫ້ປາກົດ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍທຸກຄະຕິ ລົກ. ໂທດຢ່າງເບົາທີ່ສຸດກໍຄື ຫຼັງຈາກບຸກຄົນນັ້ນເກີດມາເປັນມະນຸດແລ້ວ ຍ່ອມເຮັດໃຫ້ເຂົາເປັນຄົນທີ່ຜິວພັນວັນນະບໍ່ຜ່ອງໃສ ບໍ່ງົດງາມ. ອ້າຍ ເກີດມາແລ້ວຂີ້ຮ້າຍແມ່ນບໍ່? ສົນໃຈຢູ່ບໍ່ພວກເຮົາແບບນັ້ນ? ມາຊາດໃດກໍຜິວພັນບໍ່ຜ່ອງໃສ ບໍ່ງົດງາມ ຮ້າຍທ້າຍເປ ບໍ່ໜ້າເບິ່ງ ບໍ່ໜ້າຊົມເລີຍ. ບາງຄົນນີ້ເບິ່ງກໍບໍ່ໄດ້ເນາະ. ມື້ນັ້ນອາດຕະມາໄດ້ຍົກເລື່ອງຂອງນາງຫຍັງ? ປັນຈະປາປີ ຈື່ໄດ້ບໍ່? ເປັນຫຍັງລາວຈຶ່ງເປັນຄົນທີ່ຮ້າຍທ້າຍເປ? ຄວາມໂກດເຄືອງຂອງລາວແມ່ນບໍ່? ເວລາໂກດເຄືອງແລ້ວກະບັນດານໂທສະອອກໄປ ຮ້າຍພະປັດເຈກະພຸດທະເຈົ້າ. ເຈົ້າເຄີຍຮ້າຍພະບໍ່ນີ້? ກະຕຽມເດີ. ສຳເລັດໄປເດ້ ມັນເສັດຮຽບຮ້ອຍແລ້ວ. ອັນນັ້ນແຫຼະ ອັນນັ້ນແຫຼະ ອັນດຽວກັນເລີຍ. ຄັນມັນບໍ່ໃຈຮ້າຍ ມັນບໍ່ຮ້າຍ. ອັນນີ້ລາວຮ້າຍເນາະ ຢາກຮ້າຍນະ. ຄຳວ່າຂີ້ດິນໜຽວຊື່ໆ ກໍຍັງມາຂໍເນາະ ລາວວ່າ ແຕ່ລາວກໍໃຫ້ເນາະ. ອານິສົງທີ່ໃຫ້ດິນໜຽວກໍເປັນເຫດໃຫ້ລາວ ຜິວພັນຂອງລາວນີ້ ເວລາຜູ້ໃດສຳຜັດຖືກຕ້ອງກັນ ຮັກລາວ. ແຕ່ວ່າຄວາມໂກດທີ່ລາວໂກດຕໍ່ພະເຈົ້າກໍເປັນ ປາກກໍບໍ່ຢູ່ ດັງກໍບໍ່ຢູ່ ຕາກໍບໍ່ຢູ່ຄືໝູ່. ກໍລອງສັງເກດນະ ຄັນສົມມຸດເຮົານຶກເຖິງອັນຕານາງໜິງ ມັນຢູ່ຂ້າງໆ ຜິວ ບໍ່ຢູ່ປົກກະຕິຄືໝູ່ນະ. ດັງຂອງລາວກໍມາຢູ່ຂ້າງໆ ຊີ້ເນາະ ປາກໜຶ່ງຢູ່ຂ້າງໜຶ່ງຊີ້ນະ. ເอ๊ະ ມັນຊິເປັນແບບໃດເນາະ? ພັນກໍເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມອີກຕ່າງຫາກ ຂາກໍໂກ່ງ ແຂນກໍໂຄ້ງ. ເຫັນກາງຄືນວ່າແມ່ນຜີ. ອັນນີ້ມັນມີໂທດຈັ່ງຊີ້ເນາະ ແຕ່ວ່າພວກເຮົາກໍດັນພໍໃຈ ແລະ ໂກດຍາມໃດທຸກຍາມນັ້ນ ໂກດຍາມໃດທຸກ. ພະພຸດທະເຈົ້າເຄີຍຕອບບັນຫາຂອງພາມຜູ້ໜຶ່ງ. ພາມຜູ້ນີ້ນີ້ເມຍລາວນີ້ນະ ເມຍໄປຖືພຸດ ຜົວໄປຖືພາມ. ເມຍຖືພຸດ ພອກຖົມ ບັນລຸໂສດາບັນອີກຕ່າງຫາກ ບໍ່ແມ່ນຖືພຸດລາບອັນນີ້ ໄດ້ບັນລຸໂສດາບັນ ແຕ່ວ່າຜົວມິດສາທິດຖິ. ປາກົດວ່າແມ່ອອກຜູ້ນີ້ນີ້ນະ ຍາມໃດກໍ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ລາວວ່າ. ເຮັດອີ່ຫຍັງຕົກໃຈກໍ ນະໂມຕັດສະ ພະຄະວະໂຕ ນະໂມຕັດສະ ພະຄະວະໂຕ ຢູ່. ອີຕາພາມເຖົ້ານີ້ ແມ່ນເວົ້າຫຍັງກັນເນາະ ລາວວ່າ. ຍາມໃດກໍນອບນ້ອມແຕ່ພະພຸດທະເຈົ້າ ນອບນ້ອມແຕ່ພະພຸດທະເຈົ້າຢູ່. ເຊົາລະເຊົາເດີ ເຊົາບໍ່ໄດ້ ລາວວ່າ. ເມຍກໍບອກວ່າເຊົາບໍ່ໄດ້. ມື້ໜຶ່ງບັດນີ້ ຜົວຊິນິມົນນັກບວດນອກສາສະໜາ ພວກຊີເປືອຍ. ຄຳວ່າເປືອຍກໍຄືບໍ່ນຸ່ງອີ່ຫຍັງ. ລາວບອກກັບເມຍວ່າ ເຖົ້າເອີຍ ຈັ່ງໃດກໍຈັ່ງເດີມື້ນີ້ເດີ ຄັນເຈົ້າເຊົາບໍ່ໄດ້ແທ້ໆ ອະນະໂມຕັດສະຫັ້ນນະ ເຈົ້າກໍຢ່າເວົ້າເດີ ມື້ນີ້ຂ້ອຍຂໍຮ້ອງໄດ໋ ວ່າຊັ້ນ. ຄັນບໍ່ເຊົານີ້ຊິຕັດລີ້ນເຈົ້າຖິ້ມ ກໍຊິຂ້າເຈົ້າຖິ້ມຊະມື້ນີ້ນະ. ເພາະເພິ່ນນິມົນນັກບວດນອກສາສະໜາ 500 ອົງ. ໂອ້ ຕ້ອງແມ່ນຄົນລວຍເຕີບເດ້ເນາະ ຄົນລວຍເຕີບເດ້ເນາະ. ນິມົນນັກບວດ 500 ອົງເຂົ້າເຮືອນນະ ຂໍຮ້ອງຢ່າເວົ້າມື້ນີ້ ບໍ່ຮັບປາກ ພະຍາຍາມ ລາວກໍວ່າເນາະ. ຮອດເວລາມາ ລາວກໍອອກໄປເນາະ ລາວກໍບໍ່ເຄົາລົບອະເນາະ. ແຕ່ວ່າແກ້ສົ້ງມາໃຫ້ໜ້ອຍຊະໄປ ບໍ່ນຸ່ງສົ້ງບໍ່ນຸ່ງເສື້ອອີ່ຫຍັງຊີ້ເປືອຍເນາະ. ລາວລະນັບຖືພະພຸດພະທຳພະສົງຢູ່ ລາວໄປກາບໄປໄຫວ້ລາວກໍບໍ່ເຮັດ ແຕ່ວ່າຕັກອາຫານໃຫ້ລາວກໍເຮັດຕາມຜົວບອກ. ຈອງຕົກບາດນີ້ ສຽງດັງ ນະໂມຕັດສະ ພະຄະວະໂຕ ແລ້ວລາວກໍໄດ້ເນາະ. ຄືເຮົາເຄີຍຈົ່ມຫັ້ນນະ ຜູ້ເຖົ້າບາງຄົນ ພຸດໂທ ໂທ ແມ່ນບໍ່? ບາງຄົນກໍປັດໂທ ແມ່ນບໍ່? ຜູ້ລຶ້ງຈັ່ງໃດກໍເອົາຈັ່ງຊັ້ນ. ເຮົາມັກເວົ້າເນາະ ພີ່ຫ່າມຶງ ວ່າແຕ່ອີ່ຫຍັງເກີດຂຶ້ນໜ້ອຍໜຶ່ງກໍພີ່ຫ່າມຶງ ນະ ບໍ່? ແຕ່ວ່າອັນນີ້ລາວ ນະໂມຕັດສະ ພະຄະວະໂຕ ລາວກໍເວົ້າຕໍ່ໜ້າເລີຍ ນະໂມຕັດສະ ພະຄະວະໂຕ. ພວກພາມ ອໍ ເຫຼືອໃຈ ອັນພວກທີ່ເປືອຍນະ ເຮົາຖືກຫຼອກລວງແລ້ວ ມື້ນີ້ຖືກຫຼອກລວງແລ້ວ. ຮ້າຍພາມຜູ້ນັ້ນບາດນີ້ ເຈົ້ານີ້ນະຫຼອກລວງພວກຂ້ອຍມາເດ້ນີ້ ບໍ່ໄດ້ນັບຖືພວກຂ້ອຍ ຄົນພວກຂ້ອຍມາເຮັດຫຍັງ ວ່າຊັ້ນ. ຖິ້ມພາເຂົ້າພານ້ຳພວກ ຟາດລົງກາງເຮືອນຫັ້ນແຫຼະ ຍ່າງໜີເລີຍ 500 ຄົນນະ ໜີໝົດເລີຍ. ເຫຼືອໃຈບາດນີ້ຜົວເພິ່ນ ເຫຼືອໃຈ ຂຶ້ນກໍບໍ່ໄດ້ ຊິຄາຍກໍບໍ່ອອກບາດນີ້ ຊິຂ້າຖິ້ມກັບເມຍຕົວເອງ ເຮັດຈັ່ງໃດ? ເປັນຫຍັງເຈົ້າຄືວ່ານອບນ້ອມແຕ່ພະສະມະນະໂຄດົມອັນນີ້? ລາວມີດີເບິ່ງໃດ ເບິ່ງຂ້ອຍຊິໄປດ່າລາວຈັກບາດກ່ອນ ໄປຮ້າຍພະພຸດທະເຈົ້າ ໄປໂລດ ວ່າຊັ້ນ. ຂ້ອຍຍັງບໍ່ເຫັນຜູ້ໃດໃນໂລກນີ້ ພ້ອມທັງເທວະໂລກ ມາລະໂລກ ພົມມະໂລກ ພ້ອມທັງສະມະນະພາມ ເທວະດາ ແລະ ມະນຸດທັງຫຼາຍ ທີ່ຈະໄປຕໍ່ກອນກັບພະພຸດທະເຈົ້າໄດ້ເລີຍ ລາວວ່າ. ແຕ່ຜົວນີ້ກໍບໍ່ຫຼາຍເລື່ອງພວກໂຕ ຍ່າງວຶດເຂົ້າວັດເລີຍ ອັນຄວາມເຫຼືອໃຈ ກະວ່າຊິເອົາຄັກໆ. ພໍໄປຮອດ ຊິດ່າເພິ່ນເລີຍບໍ່ ໄປຮອດຊິດ່າໝູ່ເລີຍ ກໍວ່າໝູ່ກໍມີການ ເປັນໃດພາມ ມາຈັ່ງໃດ ໄປຈັ່ງໃດ ກໍທັກທາຍປາໄສຮຽບຮ້ອຍ. ໃຈມັນຢູ່ບໍ່ໄດ້ ຮ້ອນເດືອດ ພະສະມະນະໂຄດົມ ລາວວ່າ ຄົນຂ້າອີ່ຫຍັງຈັ່ງຊິເປັນສຸກນີ້ນະ ລາວວ່າ ຂ້າຫຍັງຈັ່ງບໍ່ເສົ້າໂສກ ຢາກມາຂ້າເຈົ້ານີ້ນະ ດຽວນີ້ນະ ຄວາມໝາຍຂອງເພິ່ນຫັ້ນເນາະ. ພະສະມະນະໂຄດົມນີ້ສັນລະເສີນການຂ້າອີ່ຫຍັງ ອັນເປັນການຂ້າຢ່າງເອກທີ່ສຸດ. ພະພຸດທະເຈົ້າບອກວ່າຂ້າສັດຕູ ລາວກໍຊິບອກ ມື້ນີ້ຂ້ອຍຊິຂ້າສັດຕູຄືກັນຫັ້ນນະ. ພະເຈົ້າເລີຍບອກວ່າ ພາມ ບຸກຄົນຂ້າຄວາມໂກດໄດ້ຍ່ອມຢູ່ເປັນສຸກ ຂ້າຄວາມໂກດໄດ້ຍ່ອມບໍ່ເສົ້າໂສກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດທີ່ມີຍອດຫວານແຕ່ມີຮາກເປັນພິດ. ບຸກຄົນໃດຂ້າຄວາມໂກດນັ້ນໄດ້ແລ້ວ ຍ່ອມນອນເປັນສຸກ ຍ່ອມບໍ່ເສົ້າໂສກ. ພະພຸດທະເຈົ້າບອກວ່າ ຂ້າຄວາມໂກດໃນໃຈຂອງຕົນໄດ້ ມັນຈະຢູ່ເປັນສຸກ ມັນຈະບໍ່ເສົ້າໂສກ. ເຖິງເຈົ້າຈະຂ້າຄົນໄດ້ເປັນຮ້ອຍເປັນພັນກໍຕາມເດ້ ເຫັນບໍ່ ເຂົາຂ້າກັນອັນຢູ່ທາງອີຣານເນາະ ເຫັນບໍ່ ປະທານາທິບໍດີກໍຊ່າງ ຍິງປະລະມະນູລົງມາ ຍິງແກ້ວລົງມາ ຕາຍບໍ່ລະ ປະທານາທິບໍດີຂອງປະເທດໜຶ່ງອະ. ຖາມວ່າເຂົາເຈົ້າຢູ່ເປັນສຸກບໍ່? ນັ່ງປະຊຸມຕັ້ງແຕ່ຕາຫຼຽວຊ້າຍແລຂວາ ຢ້ານໝູ່ມາຂ້າເນາະ ແມ່ນບໍ່? ເປັນສຸກບໍ່ເນຍ? ເຮົາໄດ້ຂ້າໝູ່ໃດ ໄດ້ຂ້າສັດຕູຕົວສະກັດໃດ ບໍ່ເປັນສຸກ ແມ່ນບໍ່? ບໍ່ເປັນສຸກ. ແຕ່ວ່າຂ້າໝູ່ບໍ່ເປັນສຸກ ຂ້າອີ່ຫຍັງ? ຂ້າຄວາມໂກດ ຄືຄວາມບໍ່ພໍໃຈໃນໃຈ ນອນເປັນສຸກ. ພະພຸດທະເຈົ້າໃຊ້ຄຳວ່າ ສຸຂັງເສຕິ ສຸຂັງເສຕິ. ໄອ້ເສຕິນີ້ມັນແປວ່ານອນ ຍ່ອມນອນເປັນສຸກ. ແຕ່ວ່າໄອ້ຄຳວ່ານອນຕົວນີ້ນະ ບໍ່ຕ້ອງແປວ່ານອນ ແປວ່າຢູ່. ເພາະເຫດໃດ? ຄົນຈະນອນເປັນສຸກໄດ໋ ຢືນກໍເປັນສຸກ ຍ່າງກໍເປັນສຸກ ນັ່ງກໍເປັນສຸກ ຄັນຂ້າຄວາມໂກດໄດ້ນະ. ເຖິງໂຕນີ້ຈະແປວ່ານອກ ແຕ່ຄວາມໝາຍຄືຢູ່ ຢູ່ເປັນສຸກ ຍ່ອມຢູ່ເປັນສຸກ. ເຮົາບໍ່ໂກດກໍສຸກເນາະ ສະບາຍອົກສະບາຍໃຈ ບໍ່ມີເຂົ້າແລງກິນແລ້ວບາງເທື່ອ ໄປຢືມຍັງຊິມີບ່ອນໄປຢືມເຂົ້າມາລະ. ບໍ່ທຸກ ບໍ່ທຸກອີ່ຫຍັງ ຜັກຫຍ້າໄວ້ຢູ່ຂ້າງເຮືອນນັ້ນ ຊິສຸກແລ້ວມື້ແລງນີ້ນະ ຜັກບວບ ຍອດຜັກບວບຂົມຢູ່ ບໍ່ຫວານແຕ່ຍາມມັນຂົມກໍມີຄວາມສຸກແລ້ວ. ອາດຕະມາພາໄປຫາຜັກສຸກຕະຫຼອດຕອນຍັງນ້ອຍ ເກັບຜັກກຸ້ມຢູ່ສວນເວີນມາສຸບ ຜັກບ່ອນນົງບ່ອນໜາມນີ້ນະ ກິນໝົດ ອາດຕະມານີ້ນະ ປານມັນຫຼວງກິນໝົດທຸກຢ່າງ ແມ່ພາກິນ ອັນໃດກິນໄດ້ກິນໝົດ ຫຍ້າອ້ອຍໜູ ຫຍັງອີ່ຫຍັງພໍກິນໄດ້ກິນໝົດນະ ຂໍແຕ່ມັນລົງຄໍ. ແຕ່ວ່າຕອນນັ້ນກະຍັງຖືແບບພານເຂົາເຈົ້າເນາະ ບໍ່ກິນຊີ້ນໝາ ບໍ່ກິນຊີ້ນງູ ບໍ່ກິນຊີ້ນໝີ ຊີ້ນຫຍັງໄປຊັ້ນແຫຼະ ຄືຕາມເຂົາຖືກັນນັ້ນ. ແຕ່ເປັນທະຫານແລ້ວໂຫດ ເປັນທະຫານນະ ບໍ່ເຫຼືອຈັກຢ່າງ ໄປເປັນທະຫານແລ້ວກິນໝົດເລີຍ ອັນນັ້ນກໍກິນ. ພວກອາດຕະມານີ້ຕອນເປັນບ່າວນະ ອາຫານໄປຈ່າຍໄດ້ເນາະ ໝໍໂຄມກໍເປັນສິບ ມື້ໃດຊູມຈັບຫັ້ນນະ ໄປເລາະທົ່ວບ້ານແຫຼະ ເລາະເກັບຂີ້ຂາດມາ ຕັດຫົວຕັດຕີນ ລອກໜັງມັນ ອົບແລ້ວແກ້ມເຫຼົ້າ. ໂອ້ຍ ຄືແຕ່ຕອນນີ້ມັນຄືເປັນຊັ້ນວ່າແຕ່ກ່ອນນະ. ອັນນີ້ມັນຢູ່ເປັນສຸກເນາະ ຄັນວ່າເຮົາບໍ່ມີຄວາມໂກດແມ່ນບໍ່? ພະເຈົ້າເລີຍບອກວ່າ ຂ້າຄວາມໂກດໄດ້ຈະບໍ່ເສົ້າໂສກເດ້ ບໍ່ເຂົ້າເຖິງບ່ອນເສົ້າໂສກ ບໍ່ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກນຳ ແລ້ວປັດຈຸບັນນັ້ນກໍບໍ່ຕ້ອງເສົ້າໂສກເສຍໃຈ ຂ້າຄວາມໂກດ. ປາກົດວ່າຄວາມໂກດນີ້ນະ ມັນມີຍອດຫວານ ຍອດຂອງມັນນີ້ຫວານ ເປັນຫຍັງຈຶ່ງເອີ້ນວ່າຍອດຫວານລະ? ເພາະວ່າມັນຍິນດີ ເຮັດໃຫ້ເຮົາຍິນດີໃນການເຮັດ. ຄັນໄດ້ໂກດແລ້ວກໍໂທ້ ພໍໃຈຂະໜາດໃດການໂກດນີ້ແມ່ນບໍ່? ໂກດຢູ່ຫັ້ນແຫຼະ ຫາເລື່ອງຫາລາວມາໃຫ້ມັນໂກດ ບໍ່ຍັງ ຕື່ມຕອນໃສ່ມັນ ດຽວນີ້ມັນມາແຕ່ນັ້ນກໍໄດ້ ເອົາມາໝົດເລື່ອງລາວ 30 ປີກ່ອນ ບາງເທື່ອມັນໂກດນີ້ນະ ມັນມີຍອດຫວານ ແຕ່ວ່າຮາກເປັນພິດ ຮາກເປັນພິດແລ້ວມັນພາເຮົາໄປອະບາຍທຸກຄະຕິ ມັນເຮັດໃຫ້ຄົນບໍ່ມັກເຮົາ ເຮັດໃຫ້ຄົນຊັງເຮົາ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດ ຜູ້ໃດຂ້າຄວາມໂກດນີ້ແລ້ວ ຍ່ອມຢູ່ເປັນສຸກ ຍ່ອມບໍ່ເສົ້າໂສກ. ຟັງທຳຈົບ ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ຂ້າແດ່ພະອົງຜູ້ຈະເລີນ ພາສິດຂອງພະອົງແຈ່ມແຈ້ງແທ້ ພາສິດຂອງພະອົງແຈ່ມແຈ້ງຫຼາຍ ເໝືອນກັບຄົນຫງາຍຂອງທີ່ກວ້າງ ເປີດຂອງທີ່ປິດ ບອກທາງແກ່ຄົນຫຼົງທາງ ເຖິງສ່ອງປະທີບໃນທີ່ມືດ ດ້ວຍຫວັງວ່າຜູ້ມີຕາດີຈະເຫັນຜູ້ໃດ ຂ້າແດ່ພະອົງຜູ້ ຂໍພະອົງຈົ່ງຊົງຈຳໄວ້ວ່າ ຂ້າພະບາດນີ້ນະ ເປັນຜູ້ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ. ໄປດ່າໝູ່ຊິຂ້າໝູ່ຢູ່ດີໆນະ ອານຸພາບຂອງທຳມະເປັນໃດພວກເຈົ້າ ເຮັດໃຫ້ມະຫາໂຈນກາຍເປັນຄົນດີ ອົງຄຸລິມານກາຍເປັນຄົນດີດ້ວຍທຳມະເນາະ ເຮັດໃຫ້ຄົນລວຍກາຍເປັນຄົນດີ ເຮັດໃຫ້ຄົນຊັງກາຍເປັນຄົນຮັກ ອານຸພາບຂອງທຳ. ທ້າຍແລ້ວຕັດສິນໃຈຂໍບັນພະຊາອຸປະສົມບົດ ຂໍຂ້າພະບາດຈົ່ງໄດ້ບັນພະຊາອຸປະສົມບົດໃນທຳວິໄນນີ້ດ້ວຍຕົນ. ບວດປຶບ ຫຼີກອອກຢູ່ຜູ້ດຽວ ບໍ່ດົນບັນລຸເປັນອະລະຫັນ. ຕາຍແມ່ ຂະໜາດຄົນມີອຸປະນິໄສໃນການບັນລຸອະລະຫັນ ຍັງໄປຖືສາສະໜາໃນພາຍນອກ. ຮູ້ຢູ່ວ່າເຈົ້າຢູ່ວັດນີ້ເປັນແນວນີ້ ຢູ່ວັດນັ້ນ ແຕ່ບໍ່ສົນ ມັນເປັນໄປໄດ້ຂະໜາດນັ້ນແມ່ນຫຍັງ? ເຂົາເອີ້ນວ່າມິດສາທິດຖິ. ໃຈດີນະ ກໍມີຄົນອື່ນບາງຄົນ ບາງຄົນນີ້ມີແຕ່ແນວດີໆຕໍ່ໜ້າບໍ່ເອົາ ໄປທາງອື່ນ. ຂະໜາດອຸປະນິໄສແບບນີ້ ບໍ່ໜ້າຄິດເນາະວ່າຈະເປັນມິດສາທິດຖິໄດ້ຂະໜາດນັ້ນ. ອຸປະນິໄສບັນລຸອະລະຫັນໄດ້ນັ້ນ ນ້ອງຊາຍໄດ້ຍິນບໍ່? ໂອ້ ອ້າຍເຮົາບວດແລ້ວ ພະສະມະນະໂຄດົມບໍ່ໄດ້ແບບນີ້ນະ ເພິ່ນວ່າ ເປັນຫຍັງຄືພາອ້າຍເຮົາໄປບວດ? ນ້ອງສີ່ບວດໄປໄທ ບັນລຸທຳ ນ້ອງນີ້ໄປ ເຂົ້າໄປຫາເລີຍ ໄປຮອດປຶບ ຊີ້ໜ້າດ່າຢ່າງດຽວ ບໍ່ມີການທັກທາຍຈັກຫາ ດ່າເອົາ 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 ດ່າເອົາຢູ່ຫັ້ນແຫຼະ. ພຸດທະເຈົ້າກໍມິດ ແລ້ວແລ້ວບໍ? ຖາມເລີຍ ພໍແລ້ວບໍ? ພີ່ນ້ອງເຈົ້າກໍມາເຮືອນ ໂອ້ ຕາຍຢູ່ຄັກ ຖາມແບບຍອມມາເຮືອນ ຕອບຕາມນ້ຳ ກໍມາບໍ ເພິ່ນວ່າ ເຈົ້າກໍແຕ່ງເຂົ້າແຕ່ງນ້ຳສູ່ກິນ ແຕ່ງ ບໍ່ເປັນຫຍັງໃຫ້ດອກ ຄັນເຂົາກິນເຂົາບໍ່ກິນ ນ້ຳນັ້ນເຂົ້ານ້ຳຂອງ ກໍເປັນຂອງຂ້ານ້ອຍຄືກັນແຫຼະ ເພິ່ນບໍ່ກິນນຳ ອັນຂອງທີ່ເຈົ້າແຕ່ງມາ ແຕ່ງມາໃຫ້ມາດ່າຂ້ອຍ ຂ້ອຍບໍ່ກິນນຳເດ້ ເອົາເປັນຂອງເຈົ້າຜູ້ດຽວເດີ. ອໍ ພາສິດຂອງພະອົງແຈ່ມແຈ້ງແທ້ ເພິ່ນວ່າ ອັນນີ້ກໍໄດ້ ຂ້ອຍບໍ່ບໍລິໂພກຮ່ວມເດ້ ເພິ່ນວ່າ ບຸກຄົນໃດກໍຕາມໂຕ້ຕອບຄົນຜູ້ແບບນີ້ ຊົ່ວຊ້າຕ່ຳຊາມກວ່າຄົນທີ່ເຂົາໂກດເຮົາອີກເດ້ ຄືວ່າທຳຮ້າຍຄົນທັງສອງຝ່າຍພ້ອມ ແຕ່ຄົນໃດກໍຕາມບໍ່ໂຕ້ຕອບຕໍ່ຄົນທີ່ໂກດແລ້ວ ຖືວ່າຮັກສາຄົນທັງສອງ ເປັນຜູ້ຊະນະຢ່າງແທ້ຈິງ. ເຂົາດ່າມາ ອົດທົນບໍ່ດ່າ ເຂົາປະຫານມາ ທຸບຕີມາ ອົດທົນບໍ່ທຸບ ເຂົາສຽດເຂົາສີມາ ອົດທົນບໍ່ສຽດສີໄດ້. ນີ້ແຫຼະຄືຍອດຂອງຜູ້ ເຮັດໄດ້ບໍ່ພວກເຮົາ? ບໍ່ໄດ້ເນາະ ແຕ່ກໍຕ້ອງໄດ້ໃນອະນາຄົດ ຕ້ອງ ຍາກເດ້ເນາະ ໝູ່ດ່າມາ ຊິອົດໃຫ້ໝູ່ດ່າຝ່າຍດຽວນີ້ ເຮັດໄດ້ບໍ່? ສົມມຸດວ່າຄົນຮູ້ຈັກກັນມາດີ ດ່າໂລດ ດ່າປຶບ ນ້ຳດື່ມເຢັນໆໃຫ້ກິນ ເປັນໄດ້ໄໝ? ບໍ່ ບໍ່ ໃຈເຢັນ ດ່າຄືນຊະກ່ອນ ເລື່ອງກິນນ້ຳໄປກ່ອນທີຫຼັງ ແມ່ນບໍ່ເນາະ? ເຈົ້າເປັນຢູ່ຊື່ໆ ມາດ່າຂ້ອຍເອົາ ເຈົ້າປະຕິບັດເນາະ. ເດ້ ບາງທີກໍເປັນແນວນັ້ນ ໄອ້ຄົນເຮົາຢູ່ນຳກັນນີ້ຄືກັນ ບາງເທື່ອເວົ້າດີກໍວ່າໝູ່ດ່າ ບາງເທື່ອບໍ່ຈຳເປັນຕ້ອງເວົ້າເຖິງເວົ້າບໍ່ດີ ຈະກົມກັບຄົນມັກໂກດນີ້ກໍໄດ້ ໝູ່ກໍເວົ້າດີນີ້ແຫຼະ ເວົ້າປົກກະຕິ ແຕ່ມື້ນັ້ນມັນກິນຢາຜິດຊອງບໍ່ ຫຼືຈັ່ງໃດ ຄັນພາສາຜູ້ຍິງກໍຄືປະຈຳເດືອນບໍ່ປົກກະຕິບໍ່ ຫຼືຈັ່ງໃດນີ້ແຫຼະ ລະດູມາບໍ່ປົກກະຕິບໍ່ ກໍຄຳເກົ່າໝົດເດ້ ມື້ນີ້ໂກດເວີຍ ຕອນກິນຊຸບແຊບໆ ຕຳບັກຫຸ່ງແຊບໆ ມັນບໍ່ໂກດເວົ້າຄຳນີ້ແຫຼະ. ຄັນເມື່ອອາລົມບໍ່ດີ ວ່າໝູ່ຮ້າຍ ວ່າໝູ່ດ່າ ວ່າໝູ່ເສຍ ວ່າໝູ່ບໍ່ມັກບໍ່ຊອບ ເມື່ອບໍ່ມັກບໍ່ຊອບໄປນະ ຕະເຫຼີດເຕີດເຕີງໄປ ລະວັງເດ້. ນີ້ລັກສະນະຂອງໂທສະເປັນແບບນີ້. ອ້າວ ອິດສາເດ? ອິດສາກໍບໍ່ຍິນດີບໍ່ພໍໃຈ ຄືຊິງຊາງຕໍ່ສົມບັດຂອງຜູ້ອື່ນ. ພວກເຮົາເຄີຍໄດ້ຍິນເລື່ອງລາວຂອງນາງ ນີ້ ວ່າຊິເວົ້າຊື່ລາວ ອາດຕະມານີ້ຢຸດອຶກໜ້ອຍໜຶ່ງ ມາລືມເລີຍ ອາດຕະມາ ນ້ອງສາວຂອງພະອານົນ ນາງຄົນນີ້ນະ ລາວເປັນໂລກຂີ້ເຮື້ອນ ລູກນະ ແຕ່ທຳມະດາບໍ່ເປັນ ແຕ່ວ່າໃຫຍ່ມາເປັນແສ້ເປັນສາວຜູ້ງາມໆ ໃຊ່ເປັນ ອາດເປັນນາງໂລຫິນີ ໂອ້ ແມ່ອອກສີໄວລາວຈິ ລາວເລີຍບໍ່ກ້າໄປພົບໜ້າໃຜ. ມີມື້ໜຶ່ງທ່ານພະອານຸ ອ້າຍຂອງລາວນີ້ນະ ກໍມາຢ້ຽມບ້ານເນາະ ໄປຫວັງວ່າຈະໄປອະນຸເຄາະພໍ່ແມ່ພີ່ນ້ອງ. ພໍໄປຍາດພີ່ນ້ອງກໍມາຕ້ອນຮັບແຫຼະ ອານຸລຸດລາວກໍເຊື່ອເຈົ້າເນາະ ພີ່ນ້ອງກໍມາຕ້ອນຮັບເບິດ ເຫຼືອແຕ່ນ້ອງສາວຕົວເອງ. ແນມໄປນະ ຄືບໍ່ເຫັນນ້ອງສາວຂ້ອຍ ນາງໂລຫິນີໃສ ເພິ່ນວ່າ ອາຍໝູ່ບໍ່ກ້າອອກມາເປັນໂລກຜິວໜັງ ວ່າຊັ້ນ. ໄປເອີ້ນລາວມາດູ ຊິອາຍຫຍັງ ຂ້ອຍກໍອາຍລາວຕົວະ. ໄປເອີ້ນມາ ໄປຄຸມໃຫ້ມັນ ແລ້ວລາວກໍມາ ເຄົາລົບອ້າຍນະ ກໍມາ ພໍອອກມາຮອດ ເຈົ້າເປັນຫຍັງ? ໂອ້ຍ ເປັນໂລກຜິວໜັງ. ເຈົ້າເຮັດບຸນບໍ່ດີບໍ່? ເຮັດກໍເຮັດ ສ້າງວິຫານ ສ້າງສາລາຖວາຍສົງ. ຂ້ານ້ອຍຊິເອົາຊັບມາແຕ່ໃສ? ໂອ້ ລູກກະສັດບໍ່ມີຊັບຍອງ ເຄື່ອງປະດັບເຈົ້າບໍ່ມີບໍ່? ອ້າຍເພິ່ນກໍຖາມ. ເຈົ້າກໍໃຊ້ເຄື່ອງປະດັບເຈົ້າຂາຍແລ້ວກໍເຮັດຕົວະ. ໂອ້ຍ ຄັນຊັ້ນນ້ອຍຊິເຮັດຕາມ. ເຄົາລົບອ້າຍເດ້ ແມ່ອອກ ເຄົາລົບອ້າຍ. ລາວກໍເອົາຊັບ ລາວເອົາເຄື່ອງປະດັບໄປແບ່ງເອົາໄປຂາຍ. ພໍຂາຍມາແລ້ວກໍເລີ່ມສ້າງ ສ້າງສາລາ ສ້າງສາລາຖວາຍສົງ. ພໍສ້າງແລ້ວຮຽບຮ້ອຍເນາະ ສ້າງແລ້ວຮຽບຮ້ອຍ ອ້າຍເພິ່ນກໍບອກ ໃຫ້ເຈົ້ານີ້ນະ ໝັ່ນເຊັດໝັ່ນຖູ ໃຫ້ເຈົ້າໝັ່ນກວາດໝັ່ນເຊັດໝັ່ນຖູ ຕຽມນ້ຳສັນ ຕຽມນ້ຳໃຊ້ມາໄວ້. ລາວກໍເຮັດຕາມ ພໍເຮັດຕາມແລ້ວ ໂລກມັນກໍເລີ່ມເຊົາ ແມ່ນບໍ່? ເລີ່ມເຊົາລົງ ເລີ່ມເຊົາລົງ ບຸນສົ່ງຜົນຫັ້ນນະ ມັນກໍເລີ່ມເຊົາລົງ ເລີ່ມເຊົາລົງ. ພໍເລີ່ມເຊົາລົງແລ້ວ ວິຫານແລ້ວປຶບ ກໍນິມົນພະພຸດທະເຈົ້າມາບາດນີ້ ໃຫ້ມາຮັບທານ. ພະພຸດທະເຈົ້າມາ ລາວກໍອາຍພະພຸດທະເຈົ້າອີກ ບໍ່ຢາກອອກມາ. ເຈົ້າກໍຖາມ ແມ່ນຜູ້ໃດເປັນເຈົ້າຂອງເຮັດຖວາຍນີ້? ນາງໂລຫິນີວ່າຊັ້ນ. ຢູ່ໃສລະເຈົ້າຂອງ? ບໍ່ກ້າອອກມາກັນນະ. ຄືມັນເຊົາກໍຈິງ ແຕ່ມັນຍັງຂີ້ຮ້າຍຢູ່ເນາະ ແມ່ນບໍ່? ມັນເລີ່ມເຊົາ ແຕ່ວ່າມັນກໍຍັງມີຮອຍມີຫຍັງຢູ່. ບອກໃຫ້ລາວອອກມາດູ. ລາວກໍຄິດ ເຈົ້າບໍ່ໄດ້ກໍຊັບມອບຫຍັງໃຫ້ນະ. ມັກນາງອັນນີ້ຫຼາຍ ພະລາຊານີ້ກໍໄດ້ ປະຄົບປະຫງົມປົນເປີແຕ່ນາງອັນນີ້ ລາວບໍ່ສົນໃຈມະເຫສີ ບໍ່ສົນໃຈຜູ້ອື່ນ. ພະມະເຫສີກໍເລີຍອິດສາບັດນີ້. ນີ້ ພວກເຂົາອິດສາໝູ່ ໝູ່ໄດ້ດີມີສຸກອິດສາ. ເມື່ອອິດສາແລ້ວ ມັນພ່ວງໃຫ້ໂກດໃຫ້ເຄືອງໃຫ້ຫຍັງໄປນຳໄດ້ເນາະ. ອົດບໍ່ໄຫວແລ້ວ ມັນຕ້ອງຫາວິທີກຳຈັດແຫຼະ. ເຮັດແນວໃດພະລາຊາຈະມັກລາວ? ເອົາໝາກໝາມຸ້ຍ ພາສາບ້ານເຮົາກໍຕຳແຍເນາະ. ເອົາໝາກຕຳແຍມາກໍໄປໂຮຍໃສ່ເຄື່ອງລາວ ໂຮຍໃສ່ເຄື່ອງແລ້ວບໍ່ພໍ ໄປໂຮຍໃສ່ບ່ອນນອນພ້ອມບັດນີ້. ເປັນຈັ່ງໃດລະ ໄປຖືກອັນນັ້ນ ຄັນທົ່ວໂຕເປັນຕົ່ມຜຶນຂຶ້ນບັດນີ້. ດ້ວຍໂທດຂອງກຳນັ້ນແຫຼະ ຈຶ່ງເປັນເຫດໃຫ້ລາວມາເກີດເປັນຄົນດີ. ໂອ້ ບໍ່ງ່າຍເດ້ແມ່ໝໍເດ້ນີ້ນະ ບໍ່ໄດ້ຂ້າໄດ້ແກງເດ້ ເຮັດໃຫ້ໝູ່ທີ່ຮັບທຸກນະ ໂທສະຈິດນີ້ນະ ມັນກໍເລີຍເປັນປັດໄຈໃຫ້ມາເກີດເປັນ ອາໄສຄວາມອິດສາໃຫ້ເປັນ ແທນທີ່ຈະມີຍົດໃຫຍ່ຍິ່ງກວ່າຫັ້ນແມ່ນບໍ່? ກາຍເປັນວ່າອັບປະຍົດຍ້ອນ ເປັນມະເຫສີ ແຕ່ວ່າມັນບໍ່ໄຫວ. ປົກກະຕິຂອງພະລາຊາ ຂອງຄົນເປັນໃຫຍ່ເປັນໂຕ ເຂົາເຈົ້າຕ້ອງມີຫຼາຍຢູ່ແລ້ວຫັ້ນນະ. ແມ່ນພວກນາງສະໜົມ ພວກອັນນີ້ນະ ບໍ່ມີກໍຄົນເຂົາຫາມາໃຫ້ເອງດອກ ເຂົາຢາກເຂົ້າຫາເຈົ້າຫັ້ນນະ ປົກກະຕິນີ້ນະ. ແຕ່ວ່າມະເຫສີຜູ້ນີ້ເພິ່ນທົນບໍ່ໄຫວ ທົນບໍ່ໄຫວກໍເລີຍເປັນປັດໄຈໃຫ້ຕົວເອງຕ້ອງລົງມື. ນີ້ ອິດສາເປັນເຫດແມ່ອອກ. ດີບໍ່ແບບນີ້? ບໍ່ດີ. ເປັນຕາເຮັດບໍ່ລະ? ບໍ່ເຮັດ. ແຄ່ອິດສາໝູ່ກໍບໍ່ມີຍົດຖາບັນດາສັກນະ. ແຕ່ລາວນີ້ຍັງດີ ລາວນີ້ນະ ມີກຸສົນບາງຢ່າງເປັນເຫດໃຫ້ລາວໄປເກີດເປັນເຊື້ອເຈົ້າຫັ້ນນະ ເປັນເຊື້ອເຈົ້າຢູ່ຫັ້ນນະ. ແຕ່ວ່າໂທດຕົວນັ້ນມັນກໍຈະເປັນໄປນີ້ຢູ່ຕະຫຼອດ. ເກີດວ່າບາງມື້ບາງເວັນມາ ຄົນທີ່ເຂົາບໍ່ພໍໃຈເຮົາແຮງຫັ້ນນະ ຈັບນ້ຳກົດໄປສາດໜ້າເຮົາບໍ່ເຫຼືອເນາະ. ເຫັນບໍ່? ຕ້ອງຕຽມຍອມຮັບໃດ໋. ແຕ່ຄົນເຮົານີ້ນະ ມັນສ້າງຄູ່ເວນໄດ້ຕະຫຼອດເວລາເລີຍເດ້ ແມ່ນບໍ່? ແລ້ວເຮົາກໍບໍ່ຮູ້ອີກວ່າເຮົາໄປເວົ້າອີ່ຫຍັງ ເຮັດອີ່ຫຍັງ ເຮັດໃຫ້ເຂົາເຈັບຊ້ຳນ້ຳໃຈ ມັນບໍ່ແນ່ໂຕນີ້. ອ້າວ ມາມື້ໃໝ່ ອ້າວ ໝົດແລ້ວ ຄວາມນະ ອີ່ຫຍັງໝົດແລ້ວ ບໍ່ເຫຼືອແລ້ວ ກໍມີອະກຸສົນມັນໄດ້ໂອກາດສົ່ງ. ລະວັງໃດ໋. ອາດຕະມາເຄີຍຟັງຂ່າວໂລກໂຊຊຽວເຂົາເຈົ້າເນາະ ອັນເມຍຫຼວງມັກໄປເອົາໝາກເຜັດ ເອົາອີ່ຫຍັງເນາະ ໄປເຮັດໃຫ້ເມຍນ້ອຍໄດ້ຮັບຄວາມເຈັບປວດນະ. ເພິ່ນກໍວ່າເພິ່ນຊະນະແລ້ວ ໄປທຸບໄປຕີເຂົານີ້ ເອົາແນວເຮັດໃຫ້ເຂົາເຈັບ ເຂົາແສບ ເຂົາຄັນອີ່ຫຍັງຕ່າງໆ. ເພິ່ນບໍ່ຮູ້ຊະແລ້ວວ່າເພິ່ນຈະໜັກກວ່າເຂົາອີກຫຼາຍລ້ານເທົ່າແນ່ນອນ. ເພິ່ນບໍ່ຮູ້ໂຕ ຍ້ອນບໍ່ມີທຳມະນີ້ເອງ. ບໍ່ມີທຳມະນີ້ ມັນກໍເລີຍເປັນປັດໄຈໃຫ້ເຮົາຕ້ອງເຮັດແບບນັ້ນ. ເມື່ອເປັນແບບນັ້ນກໍຕ້ອງສ້າງທຸກເອງຂອງເຈົ້າແລ້ວນີ້. ໂອເຄ ຕອນນີ້ນີ້ເຈົ້າອາດຈະສະໃຈໃນສິ່ງທີ່ເຈົ້າໄດ້ບັນດານອອກໄປ. ເຈົ້າກໍເລີຍບອກວ່າ ມີຫຍັງ? ມີຍອດຫວານສະໃຈເດ້ ເຫັນບໍ່? ແຕ່ຫາກເປັນພິດເດີ ທຸກທໍລະມານເດີ ທຸກທໍລະມານເດີ. ສະໃຈ ແຕ່ວ່າຜົນຂອງມັນເນາະ ກະຕ້ອງໄດ້ລະວັງເນາະ ຕ້ອງໄດ້ລະວັງເນາະ. ອັນນີ້ກໍອິດສາເນາະ ເຫັນໝູ່ໄດ້ດີມີສຸກບໍ່ໄດ້ວ່າຕໍ່ໄປ ອິດສານີ້ ຕ້ອງຢາກກຳຈັດ ຢາກກຳຈັດຂອງໝູ່. ມັດສະລິຍະ ອັນນີ້ຄວາມຂີ້ຖີ່ ຄວາມຂີ້ຖີ່ນີ້ກໍງ່າຍໜຶ່ງ. ຂີ້ຖີ່ມີຫຍັງ? ຂີ້ຖີ່ຫ້າຢ່າງຄືຫຍັງ? ຂີ້ຖີ່ຫຍັງ? ອາຄາວາດ ສອງ ຕະ ຕະກູນ ສາມ ລາບ ສີ່ ວັນນະ ສັນລະເສີນນັ້ນແຫຼະ. ຫ້າ ເອີ ແມ່ໝອນຄືເກັ່ງແທ້ແມ່ໝອນ ແປກໆເດ້ນີ້ ແມ່ໝອນເກັ່ງນີ້ນະ. ຂີ້ຖີ່ອາວາດ ຂີ້ຖີ່ອາວາດ ອາວາດນີ້ຄືຫຍັງ? ອາວາດ ອາວາສະ ແປວ່າທີ່ເປັນທີ່ຢູ່ ຂີ້ຖີ່ທີ່ຢູ່. ຫາກເປັນຍາດໂຍມກໍບໍ່ຢາກໃຫ້ໝູ່ມາຢູ່ເຮືອນຢູ່ຊານຕົວເອງ ບ່ອນຢູ່ບ່ອນພັກພາອາໄສຂອງຕົວເອງ ບໍ່ຢາກໃຫ້ໝູ່ມາ ໝູ່ມາແລ້ວກໍຢາກໃຫ້ໝູ່ໜີໄວໆ ເອີ້ນວ່າຂີ້ຖີ່ອາວາດ. ຄັນເປັນພະເດ ວັດນັ້ນແຫຼະ ຫຼືວ່າກຸຕິຂອງຕົນນັ້ນແຫຼະ ບໍ່ຢາກໃຫ້ໝູ່ມາຢູ່ອາໄສເລີຍ ໝູ່ມາຢູ່ອາໄສແລ້ວກໍຄິດແຕ່ຢາກໃຫ້ໝູ່ໜີໄວໆ ເອີ້ນວ່າຂີ້ຖີ່ຕະກູນ ຂີ້ຖີ່ອາວາດ. ສ່ວນຂີ້ຖີ່ຕະກູນ ຂີ້ຖີ່ຕະກູນຍາດ ບໍ່ຢາກໃຫ້ຍາດພີ່ນ້ອງຂອງຕົວເອງໄປເຮັດດີກັບຄົນອື່ນ ຢາກໃຫ້ເຮັດດີກັບຕົວເອງເທົ່ານັ້ນ. ບໍ່ຢາກໃຫ້ຄົນໃກ້ຊິດຕົວເອງໄປເຮັດດີກັບຄົນອື່ນ ຢາກໃຫ້ເຮັດດີກັບຕົນເທົ່ານັ້ນ. ເຄີຍມີບໍ່ນິງ? ແມ່ນໄປໃຫ້ທານຫຍັງກະເດະກະເດາະ ພີ່ນ້ອງຕົວເອງນີ້ເບິ່ງໄດ້ໄໝ? ເຄີຍມີບໍ່ນີ້? ໄປແຕ່ວັດແຕ່ວາຫັ້ນບໍ ຫຼືວ່າໄປແຕ່ຫາຄົນອື່ນ ພີ່ນ້ອງຕົວເອງກໍເບິ່ງໄດ້ໄໝ? ເພິ່ນວ່າ. ແທນທີ່ຊິ ດີໃຈນຳເນາະ ເຈົ້າຕັ້ງໃຈເຮັດຄຸນງາມຄວາມດີ. ເຂົາກໍເຮັດຢູ່ດອກ ກັບພໍ່ກັບແມ່ກັບເອື້ອຍນ້ອງເຂົາເຈົ້າຫັ້ນນະ ແຕ່ວ່າບາງເທື່ອເຂົາກໍໄປຫາຜູ້ອື່ນເນາະ ບາງເທື່ອເຂົາກໍຢາກຊ່ອຍຢາກເຫຼືອຜູ້ນີ້ຜູ້ນັ້ນນຳແມ່ນບໍ່? ວັດວາອາຮາມນຳຫັ້ນແຫຼະ ແຕ່ກໍມີແນວນີ້. ຄັນເປັນພະເດລະ ບໍ່ຢາກໃຫ້ລູກສິດລູກຫາຂອງຕົວເອງໄປອຸປະຖາກດູແລຄົນອື່ນ ຫຼືໄປເຮັດດີກັບຄົນອື່ນ ນີ້ເອີ້ນວ່າຂີ້ຖີ່ຕະກູນ. ຂີ້ຖີ່ລາບເດແມ່ໝອນ? ຂີ້ຖີ່ລາບເດ? ຂີ້ຖີ່ຫຍັງ? ຂີ້ຖີ່ລາບ ຮະ? ລາບກໍຄື ຈີວອນ ບິນທະບາດ ເສນາສະນະ ຄີລະນະເພສັດ ບໍລິຂານເນາະ ວັດຖຸເຂົ້າຂອງນັ້ນແຫຼະ ເອີ້ນວ່າຂີ້ຖີ່ລາບ. ສ່ວນຂີ້ຖີ່ວັນນະ ຂີ້ຖີ່ວັນນະ ວັນນະແປວ່າຄຳສັນລະເສີນ ຍ້ອງໝູ່ບໍ່ໄດ້ອັນນີ້. ໂອ້ຍ ແມ່ເພັດຕັ້ງແມ່ນງາມເນາະ. ເອີຍ ລາວວ່າ ແມ່ອຶ່ງອະ ງາມບ່ອນໃດ? ເພິ່ນ ຜົມກໍຫງອກ. ສົມມຸດຊື່ໆເດີແມ່ເພັດເດີ ແມ່ໝອນອຸດສ່າຍ້ອງແມ່ເພັດຈັກໜ້ອຍໜຶ່ງ ແມ່ອຶ່ງບອກວ່າ ເຮີ້ຍ ເພິ່ນວ່າ. ມີເນາະ ດຽວນີ້ກໍມີເນາະ. ເບິ່ງແມ່ ແມ່ໝອນລາວຈະແມ່ນສະຫງົບສະຫງຽມໃດ໋. ບ່ອນໃດສູ ສູເຈົ້າ ບ່ອນໃດ? ເອື້ອຍໝອນລາວສະຫງົບສະຫງຽມບ່ອນໃດ? ເຂົາຊິວ່າ ທັງໆທີ່ລາວກໍສະຫງົບສະຫງຽມແທ້ຢູ່ເນາະ ແມ່ໝອນເນາະ ແຕ່ວ່າສັນລະເສີນໝູ່ບໍ່ໄດ້. ໂອ້ ຄູບາອາຈານອົງນັ້ນເພິ່ນກິນມີກັນລະຍານະທຳດີໄດ໋ເນາະ. ອຸ້ຍ ສັນລະເສີນໝູ່ບໍ່ໄດ້ຫັ້ນນະ ບໍ່ຢາກແມ້ແຕ່ສັນລະເສີນ. ນີ້ເອີ້ນວ່າຂີ້ຖີ່ວັນນະ. ສ່ວນຂີ້ຖີ່ທຳກໍຄືບໍ່ຢາກໃຫ້ຄົນອື່ນໄດ້ຮູ້ທຳມະ ໄດ້ເຂົ້າໃຈທຳມະເໝືອນກັນກັບຕົນ ຫຼືຍິ່ງກວ່າຕົນ. ອັນນີ້ສ່ວນຫຼາຍແລ້ວມີນຳຄູບາອາຈານ. ຍາດໂຍມກໍມີແຕ່ສ່ວນໜ້ອຍ. ຍາດໂຍມບາງຄົນກໍບໍ່ຢາກໃຫ້ໝູ່ເຂົ້າໃຈທຳມະຫຼາຍກ່ອນຕົນເອງ, ຢ້ານເຂົ້າໃຈມາແລ້ວຊິຂົ່ມຕົນເອງ. ຄູບາອາຈານກໍຢ້ານລູກສິດລູກຫາໄປເຂົ້າໃຈທຳມະແລ້ວຊິມາຮູ້ຫຼາຍກວ່າຕົວເອງ, ຊິມາຂົ່ມຕົວເອງຄືກັນ. ບາງເທື່ອຕ້ອງມີການຂັດຂວາງ, ບາງເທື່ອບໍ່ຢາກໃຫ້ເຂົາຍິ່ງປະໝາດຢາດຄຸນທຳມະຄຳສອນໃຫ້ບາງຄົນນະ. ໂອ້ຍ ບໍ່ຕ້ອງໄປຮຽນດອກ, ບໍ່ຕ້ອງໄປຮູ້ດອກ, ບໍ່ຕ້ອງໄປຟັງດອກ, ບໍ່ມີປະໂຫຍດຫຍັງນີ້, ເຈົ້າເບິ່ງລົມຫາຍໃຈລະຈົບ ພຸ້ນນະ. ປາ ພະພຸດທະເຈົ້າສະແດງພະໄຕປິດົກໄວ້ພຸ້ນນະ, ບອກວ່າຢູ່ເບິ່ງລົມຫາຍໃຈລະຈົບ. ແມ່ນເອີຍ ຈະເບິ່ງລົມຫາຍໃຈລະພໍ ເພິ່ນວ່າ. ພໍແທ້ໃດ໋ ຄັນເຈົ້າເບິ່ງເປັນແທ້ຫັ້ນນະ ແລະ ປະຕິບັດຢ່າງຕໍ່ເນື່ອງ, ແຕ່ບໍ່ໄດ້ໝາຍຄວາມວ່າເຂົ້າໃຈທຳມະບໍ່ດີ, ບໍ່ແມ່ນ. ຢ່າເວົ້າຈັກເທື່ອ. ເປັນຫຍັງພະພຸດທະເຈົ້າສັນລະເສີນພະຫູສູດ? ເປັນຫຍັງສັນລະເສີນພະຫູສູດ? ກໍເພາະວ່າຜູ້ມີຄວາມຮູ້ນີ້ນະ ມັນສາມາດເຮັດໃຫ້ຄົນອື່ນນີ້ຄາຍຄວາມລັງເລສົງໄສໄດ້ພ້ອມ. ແມ້ແຕ່ຕົວເອງກໍຄາຍຄວາມລັງເລ. ຄັນເວລາເຮົາບໍ່ຮູ້ຂຶ້ນມານີ້ນະເນາະ, ບໍ່ເຂົ້າໃຈຂຶ້ນມາ, ແມ່ນຢູ່ເຮົາເປັນຜູ້ທີ່ມັກປະຕິບັດດີ, ບາງອົງປະຕິບັດດີເດ້ ຄູບາອາຈານກໍໄດ້, ຍາດໂຍມຄືກັນ, ບາງຄົນປະຕິບັດດີດີ, ສະພາວະທຳປາກົດ, ແຕ່ເວລາມາໃຊ້ຊື່ນີ້ນະ ມັນຊື່ບໍ່ຖືກອະ. ລາຄະເປັນຈັ່ງໃດ? ເພິ່ນວ່າ ມື້ນັ້ນອາດຕະມາຟັງທຳ, ລາຄະເປັນແນວໃດ? ອັນອົງນັ້ນ ຄົນໄທກໍມາຖາມເນາະ, ພະລາວເພິ່ນໄປຕອບ, ຄົນໄທມາຖາມ. ລາຄະນີ້ມັນເຮັດໃຫ້ຈິດໃຈນີ້ ເດືອດຮ້ອນ ເພິ່ນວ່າ ເຮັດໃຫ້ຈິດໃຈນີ້ ເຮັດໃຫ້ເກີດຄວາມບໍ່ພໍໃຈ. ລາຄະຫຍັງມັນຊິບໍ່ພໍໃຈກໍດີ? ລາຄະມັນກໍຄວາມພໍໃຈອະ ແມ່ນບໍ່? ຄວາມກະໜັດຍິນດີອະ ຈະເປັນແບບນັ້ນໄປໄດ້. ໄອ້ສະພາວະທຳມັນບໍ່ຕົງ. ຖາມວ່າເພິ່ນປະຕິບັດບໍ່? ປະຕິບັດໄດ້. ເພິ່ນເຮັດດີບໍ່? ດີໄດ໋. ແຕ່ເວລາມາສື່ສານ ເປັນຫຍັງ ສື່ສານແລ້ວມັນບໍ່ສາມາດຕົງສະພາວະທຳ. ເພິ່ນກໍເລີຍ ພະອະລະຫັນທັງຫຼາຍເພິ່ນເວົ້າຈັ່ງຊີ້ເລີຍເດ້ແມ່ພວກ ອາພິທຳມິກາ ພິກຂູ ເຢວະ ກິລະທຳມະກະຖິການາມະ ອະວະເສສາທຳມັງ ກະເຖນຕາປິ ນະທຳມະກະຖິກາ. ເປັນຄວາມຈິງວ່າ ຫຼືວ່າຮູ້ມາວ່າ ຜູ້ຮູ້ສະພາວະທຳ ຄືອະພິທຳເທົ່ານັ້ນ ຈຶ່ງເອີ້ນວ່າທຳມະກະຖິກ. ສ່ວນຜູ້ບໍ່ຮູ້ສະພາວະທຳ ເຖິງຈະເວົ້າທຳມະຢູ່ ກະບໍ່ຊື່ວ່າທຳມະກະຖິກເລີຍ. ເພາະເຫດໃດ? ເພາະຈະເຮັດສະພາວະທຳໃຫ້ຄາດເຄື່ອນ. ເຮັດສະພາວະທຳໃຫ້ຄາດເຄື່ອນ. ນີ້ແຫຼະ ເວົ້າລາຄະເປັນໂທສະ ເວົ້າໂທສະເປັນລາຄະຢູ່ນີ້ ຄາດເຄື່ອນ. ແຕ່ເພິ່ນປະຕິບັດໄປແລ້ວນີ້ ເປັນບໍ່ ລັກສະນະແບບນີ້ເກີດຂຶ້ນ ມີບໍ່? ມີ. ແຕ່ເວລາສື່ສານນີ້ມັນບໍ່ເຂົ້າໃຈກັນ. ຄັນຊັ້ນຮູ້ທຳມະດີເນາະ ຄວນສັນລະເສີນການຮຽນຮູ້ທຳມະນີ້ນະ. ແຕ່ວ່າຮູ້ແລ້ວກໍຄວນຈະນຳໄປປະຕິບັດນຳພ້ອມ ບໍ່ແມ່ນແຕ່ຮູ້ເທົ່ານັ້ນ. ແຕ່ວ່າຫຼາຍໆຄົນລະມັກເຮັດໃຫ້ຄົນອື່ນຫຍໍ້ທໍ້ໃນການຊົງຈຳທຳມະ ໂດຍສະເພາະບາງຄົນນະ ເຂົາບໍ່ໄດ້ເປັນຄົນຫົວໄວອະເນາະ. ບາງຄົນກໍຫົວຊ້າໆ ຫົວຊ້າແລ້ວກະບໍ່ເຂົ້າໃຈ ແລ້ວກະຢາກທໍ້. ກໍຄືເຮົາມາຮຽນອະພິທຳນີ້ແຫຼະ. ທໍ້ບໍ່ ພວກແມ່ອອກວ່າ? ບໍ່ທໍ້ຫວາ? ໂອ້ຍ ຢ່າເວົ້າເຖາະ ຢ່າເວົ້າ ຢ່າເວົ້າ. ມັນທໍ້ເດ້. ເຮົາປ່ຽນແນວຄິດບາດນີ້ ເຮົາປ່ຽນວ່າເຮົາໄປຟັງທຳ. ຄວາມຈິງເຮົາໄປຟັງທຳນີ້ນະ ແຕ່ວ່າຟັງທຳແບບໃຫ້ມັນໄປຕິດໄປຕໍ່ເລື່ອງນີ້ຊີ້. ຄັນຊັ້ນໃຫ້ເຮົາປ່ຽນແນວຄິດໃໝ່ວ່າໃຫ້ເຮົາໄປຟັງທຳ ຈື່ກໍດີ ບໍ່ຈື່ກໍບໍ່ເປັນຫຍັງ ມີຄວາມສົງໄສກໍຖາມເພິ່ນ. ອັນນີ້ລະ ໂອ້ຍ ວ່າລະໄປຮຽນນີ້ມັນກັດແຂ້ວໃສ່ ບາງຄົນບໍ່ຢາກໄປໃກ້ເລີຍ. ຮຽນວ່າຊັ້ນ ຮຽນລະບໍ່ຢາກຮຽນ. ປ່ຽນຄວາມຄິດໃໝ່ຊະວ່າໄປຟັງທຳ ໄປຟັງທຳ. ເຂົ້າໃຈບໍ່ເຂົ້າໃຈກໍຄືຟັງທຳ ດີກວ່າຟັງເພງ ແມ່ນບໍ່ນິງ? ໄປຟັງທຳ ມັນຊິມີບ່ອນໃດອັນໃຫ້ເຮົາໄດ້ຟັງງ່າຍໆນີ້ ອັນທຳມະນີ້ນະ? ບໍ່ງ່າຍເດ້ແມ່ອອກເອີຍ. ບາງບ່ອນບາງທີ ໂອ້ຍ ອາດຕະມາອີ່ຕົນເຂົາເຈົ້າ ບໍ່ຮູ້ເລື່ອງບໍ່ຮູ້ລາວຫຍັງ ຕັ້ງນະໂມກໍຍັງບໍ່ເປັນແມ່ອອກເອີຍ. ແຕ່ວ່າຖືພຸດ ນະໂມບໍ່ຈົບ. ໂຫດຮ້າຍບໍ່ ພໍ່ແມ່ອອກວ່າ? ບໍ່ຮູ້ດອກ ອັນວ່າບາບບຸນຄຸນໂທດອີ່ຫຍັງຫັ້ນນະ ແຕ່ວ່າກໍຍັງຖືວ່າຄົນພຸດຢູ່ຫັ້ນນະ. ເປັນປານນັ້ນຜູ້ໃດ ພວກໂທມເອີຍ? ຍ້ອນຫຍັງລະ? ຍ້ອນບໍ່ມີຜູ້ໄປເທດໃຫ້ຟັງນັ້ນແຫຼະ. ເຮົານີ້ຄູບາອາຈານມາເທດໃຫ້ຟັງທຸກອາທິດເນາະ. ຄາແລ້ວ ເພິ່ນວ່າ ຄາຫຍັງລະ? ຄາກິນແກງໜໍ່ໄມ້ຊຸມກັນ. ໂອ້ຍ ໄປຄາກິນແກງໜໍ່ໄມ້ ໂອນໄປກ່ອນກໍບໍ່ໄດ້ວ່າແກງໜໍ່ໄມ້ຫັ້ນນະ. ຮະ? ໂອນຊະກ່ອນເດເນາະ ແມ່ເພັດເນາະ. ຄາຊຸມຕຳບັກຫຸ່ງ ເພິ່ນວ່າ. ຢ່າໃຫ້ມັນຄາຫຼາຍເດີ. ເອົາ ມາຕໍ່ ມາຕໍ່. ນີ້ເອີ້ນວ່າມັດສະລິຍະເນາະ ຄວາມຂີ້ຖີ່ນັ້ນແຫຼະ ມີລັກສະນະເຊື່ອງຊ້ອນຂອງຕົນ ບໍ່ຢາກໃຫ້ຂອງຂອງຕົນໄປເປັນສາທາລະນະແກ່ຜູ້ອື່ນ. ສ່ວນກຸກກຸດຈະ ເດືອດຮ້ອນໃຈ ຫຼື ຄວາມລຳຄານໃຈ. ອາດຕະມາເວົ້າໃຫ້ຟັງກ່ອນໜ້ານີ້ແລ້ວວ່າ ສອງປະການແມ່ນບໍ່? ຄວາມດີທີ່ບໍ່ໄດ້ເຮັດ, ຄວາມຊົ່ວທີ່ເຮັດແລ້ວ. ເດືອດຮ້ອນເພາະຄວາມດີທີ່ບໍ່ໄດ້ເຮັດໄວ້. ຕອນນັ້ນຂ້ອຍຄືບໍ່ເຮັດ, ຕອນນັ້ນຂ້ອຍຄືບໍ່ເຮັດ. ມີຍາດໂຍມບາງຄົນມາຕັດທໍ້ຕໍ່ວ່າແມ່ອອກ. ຕອນເພິ່ນມີເງິນມີທອງນີ້ ມີຄົນແວດລ້ອມຫຼາຍນີ້ ເພິ່ນບໍ່ເຮັດບຸນກຸສົນນະ. ຕອນຂ້ອຍມີເງິນຂ້ອຍກໍທ່ຽວກັນ ທ່ຽວກິນ ທ່ຽວກິນ ຄືຊິບໍ່ໝົດຈັກເທື່ອ ພວກຖົມ. ບາດມັນໝົດມາ ໂອ້ຍ ຂ້ອຍຄືບໍ່ເຮັດ ເພິ່ນວ່າຢາກເຮັດເດ້ ຕອນນີ້ຂ້ອຍຄືບໍ່ເຮັດ. ອັນໃດກໍຢາກເຮັດໝົດ ແຕ່ມັນເຮັດບໍ່ໄດ້. ໝົດເວລາແລ້ວ. ຄັນຊັ້ນນະ ຕອນນີ້ເທົ່ານັ້ນ ບາງເທື່ອຄົນນີ້ໝົດເຫື່ອໝົດແຮງ ບອກຕົງ ບໍ່ແມ່ນແຕ່ເງິນຄຳໝົດເດ້ ໝົດເຫື່ອໝົດແຮງແລ້ວ. ວິວແຊໄປ ແມ່ນບໍ່? ອັນວິວແຊກໍຍັງຂ້າງດຽວ ມັນກົດ ກໍຍັງກົດຊິບໍ່ໄດ້ແລ້ວນີ້ນະ. ມັນມີລົດໜຶ່ງ ລະບົບກົດເອົາເນາະ ກໍຍັງຊິກົດບໍ່ໄດ້ແລ້ວ. ຍາກບໍ່ບາດນີ້? ຍາກເດ້ ຍາກຢູ່. ຄັນຊັ້ນພວກເຮົາຟ້າວຄົ້ນຄວ້າ ອາດຕະມາວ່າ ມີຜູ້ແນະນຳບອກກ່າວ ມີຜູ້ມາເທດມາສອນ ຟ້າວຟັງ. ກໍບໍ່ຈຳເປັນຕ້ອງເກັ່ງຄືຄົນອື່ນດອກ. ໄປຮຽນທຳມະລະຢ້ານຖືກຖາມວ່າຊັ້ນ ຄັນໄປຟັງທຳໃຄແດ່. ເອົາ ເຈົ້າກໍໄປຟັງທຳ ບໍ່ຕ້ອງຮຽນທຳ. ນີ້ພະພຸດທະເຈົ້າເວົ້າແບບນີ້ເດີແມ່ເພັງເດີ. ພະອົງບອກວ່າ ພິກຂຸທັງຫຼາຍ, ເຫດຫ້າປະການນີ້ ເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ໄດ້ດົນ. ຫ້າປະການມີຫຍັງແດ່? ໜຶ່ງ ບໍ່ຟັງທຳໂດຍເຄົາລົບ. ສອງ ບໍ່ຮຽນທຳໂດຍເຄົາລົບ. ສາມ ບໍ່ສະແດງທຳໂດຍເຄົາລົບ. ສີ່ ບໍ່ສາທະຍາຍທຳໂດຍເຄົາລົບ. ຫ້າ ບໍ່ພິຈາລະນາ ຄືບໍ່ປະຕິບັດທຳໂດຍເຄົາລົບ. ນີ້ແຫຼະ ເຫດຫ້າປະການນີ້ເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ໄດ້ດົນ. ຜູ້ເທດກໍບໍ່ເທດໂດຍເຄົາລົບ, ບໍ່ສອນໂດຍເຄົາລົບ, ຜູ້ຟັງກໍບໍ່ຟັງໂດຍເຄົາລົບ, ບໍ່ຮຽນໂດຍເຄົາລົບ, ສາທະຍາຍກໍບໍ່ສາທະຍາຍໂດຍເຄົາລົບ, ບໍ່ເອົາມາພິຈາລະນາ, ບໍ່ເອົາມາປະຕິບັດໂດຍເຄົາລົບ. ນີ້ເປັນເຫດໃຫ້ພະສັດທຳເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ໄດ້ດົນ. ຄັນພວກເຮົາບໍ່ເຮັດໂດຍເຄົາລົບ, ພວກເຮົາກໍຈະເປັນຜູ້ໜຶ່ງທີ່ເຮັດໃຫ້ພະສັດທຳເລາະເລືອນເສື່ອມສູນ, ບໍ່ຕັ້ງໝັ້ນຢູ່ໄດ້ດົນ. ຢາກຮັກສາພະສັດທຳ ກໍຕ້ອງພະຍາຍາມຟັງໂດຍເຄົາລົບ, ຮຽນໂດຍເຄົາລົບ. ຜູ້ສອນກໍຕ້ອງສອນໂດຍເຄົາລົບ, ຜູ້ສະແດງທຳກໍຕ້ອງສະແດງທຳໂດຍເຄົາລົບ. ຫວັງວ່າພວກເຮົາຈະເຮັດໂດຍເຄົາລົບເນາະ, ເພື່ອເປັນການເຮັດໃຫ້ພະສັດທຳບໍ່ເລາະເລືອນເສື່ອມສູນ, ຕັ້ງໝັ້ນຢູ່ໄດ້ດົນ. ອີກຢ່າງໜຶ່ງກໍຄືເດືອດຮ້ອນໃນສິ່ງທີ່ບໍ່ດີທີ່ຫຼົງເຮັດລົງໄປ. ໂອ້ຍ ຂ້ອຍຄືເຮັດແບບນັ້ນ ເພິ່ນວ່າ. ມີແມ່ອອກຜູ້ລາງຄົນເພິ່ນຕໍ່ມາຖາມ ອາຈານເອີຍ ຂ້ານ້ອຍນະໄປທຳແທ້ງມາ ເພິ່ນວ່າ ຈະແມ່ນຂ້ານ້ອຍເດືອດເນື້ອຮ້ອນໃຈ. ບໍ່ໄດ້ຫຍັງແລ້ວ ເດືອດເນື້ອຮ້ອນໃຈກໍໄດ້ແມ່ໝອນ. ເຮົາໄດ້ເຮັດໄປແລ້ວ. ຜູ້ລາງຄົນກໍບອກວ່າ ອາຈານ ມີຄົນມາຖາມຂ້ານ້ອຍ ເພິ່ນເປັນໝໍ ມີຄົນມາຖາມຂ້ານ້ອຍວ່າ ມີບ່ອນທຳແທ້ງບໍ່? ຂ້ານ້ອຍກໍເລີຍບອກວ່າ ຢູ່ຫັ້ນຢູ່ນີ້. ຂ້ານ້ອຍຊິບາບບໍ່? ບາບສ່ຳຂ້າຄົນບໍ່? ເພິ່ນວ່າ. ອັນເຂົາເຈົ້າມີຄວາມປະສົງຢາກໃຫ້ເຂົາແທ້ງ, ເຈົ້າກໍມີເຈດຕະນາຢາກໃຫ້ເຂົາຕາຍ. ຖາມວ່າໂທດຫຼາຍບໍ່? ເບິ່ງທີ່ຄວາມພະຍາຍາມຂອງເຈົ້າ, ເຈດຕະນາຂອງເຈົ້າ ແລະ ຜູ້ຢູ່ໃນທ້ອງນັ້ນ ເຂົາມີຄຸນຫຼືບໍ່ມີ? ຮູ້ບໍ່ລະວ່າເຂົາມີຄຸນຫຼືບໍ່ມີຄຸນ? ຮູ້ບໍ່ໄດ້. ເກີດມາເປັນພະໂພທິສັດຊະເນາະ. ໂອ້ ກໍຫຍຸ້ງໜ້ອຍໜຶ່ງ. ແທ້ກໍບໍ່ເຮັດ, ກໍເລີຍບອກວ່າບໍ່ຕ້ອງຄິດຫຍັງຫຼາຍ, ແລ້ວກໍແລ້ວໄປ, ແກ້ໄຂບໍ່ໄດ້ແລ້ວ. ມາໂຟກັສຢູ່ປັດຈຸບັນນີ້ບັດນີ້, ໃຫ້ມັນເປັນອຸທາຫອນສອນເຮົາວ່າເຮົາຈະບໍ່ເຮັດມັນອີກ. ໄປບອກເຂົາເຈົ້າແບບນີ້ໄປ. ບາງຄົນກໍບໍ່ຮູ້ອີ່ຫຼີເດ້ ວ່າມັນຜິດ ວ່າມັນບໍ່ດີຫັ້ນນະ. ແລ້ວກໍຈະລົມກັນງ່າຍໆນະອາຈານ, ພວກທ່ານພວກບວກກັນໄປອີກ 5 ເດືອນ ຫຼືວ່າ 5-6 ເດືອນ 5 ເດືອນປາຍເນາະ. ທຳມະດາ ຄົນບໍ່ຮູ້ກໍຄືບໍ່ຮູ້ນັ້ນແຫຼະເນາະ, ແຕ່ວ່າກໍບໍ່ຕ້ອງໄປຄິດຮອດມັນອີກນະ. ຄັນຄິດຮອດມັນມາຍາມໃດກໍ ຂ້ອຍຈະບໍ່ເຮັດມັນອີກ. ຈົບແລ້ວ ຈົບແລ້ວ ໂທຈະຕຸກະບາດນີ້. ຢ່າລືມເດີວ່າ ອິດສາ ມັດສະລິຍະ ກຸກກຸດຈະ ເວລາຈະເກີດ ຕ້ອງເກີດກັບໂທສະແນ່ນອນ, ແຕ່ວ່າເກີດເທື່ອລະຢ່າງ, ບໍ່ເກີດພ້ອມກັນ. ຕອນມີອິດສາ ມັດສະລິຍະ ກຸກກຸດຈະກໍບໍ່ມີ. ຕອນມີມັດສະລິຍະ ອິດສາກໍບໍ່ມີ, ກຸກກຸດຈະກໍບໍ່ມີ. ຕອນມີກຸກກຸດຈະ ອິດສາກໍບໍ່ມີ, ມັດສະລິຍະກໍບໍ່ມີ. ສ່ວນຕອນມີໂທສະ ບາງຄັ້ງກໍມີພວກນີ້, ບາງຄັ້ງກະບໍ່ມີ. ທັນບໍ່? ທັນເນາະ. ອັນນີ້ເວົ້າໄປແລ້ວເດີນີ້ເດີ. ອິດສານີ້ນະ ອິດສາໃນຫ້າຢ່າງນີ້ແຫຼະ ຫຼືເວົ້າອີກຢ່າງໜຶ່ງກໍຄືລາບຍົດສັນລະເສີນ ການກາບໄຫວ້ບູຊາກໍໄດ້ອິດສານະ. ຄ້າຍໆກັນ ແຕ່ວ່າຄັນເຮົາເວົ້າໄປອີກແບບໜຶ່ງກໍຄື ລາບ ສັກກາລະ ຄຳສັນລະເສີນ ການກາບໄຫວ້ບູຊາ ກໍບໍ່ເກີນພວກນີ້ດອກ. ລາບ ສັກກາລະ ຄຳສັນລະເສີນກໍໄດ້ ກໍບໍ່ເກີນນີ້. ດ້ເນາະ. ມັດສະລິຍະກໍຄືກັນ ແຕ່ຄັນຢາກໃຫ້ເພີ່ມຂຶ້ນມາ ພວກເຮົາກໍຂຽນໄວ້ຕື່ມກໍໄດ້ວ່າ ລາບ ສັກກາລະ ສັນລະເສີນ ກາບໄຫວ້ບູຊາຂອງຄົນອື່ນ. ບໍ່ພໍໃຈໃນລາບ ສັກກາລະ ຄຳສັນລະເສີນ ການກາບໄຫວ້ບູຊາຂອງຄົນອື່ນ. ລາບກັບພວກນີ້ແຫຼະນີ້ ອາວາດ ອັນນີ້ແຫຼະ ອາວາດ ລາບ ພວກນີ້ແຫຼະ ເອີ້ນວ່າລາບ. ສັກກາລະກໍຄືພວກນີ້ແຫຼະ ພວກອາວາດ ພວກລາບນີ້ແຫຼະ ທີ່ດີຂຶ້ນກວ່າເກົ່າ. ຄຳສັນລະເສີນກັບວັນນະນີ້ແຫຼະ ການກາບໄຫວ້ກໍຈາກຕະກູນນີ້ແຫຼະ ການກາບໄຫວ້ບູຊາກໍຄື ຫຼືການປະພຶດໂດຍທຳຕໍ່ກັນນັ້ນແຫຼະ ກໍບໍ່ເກີນພວກນີ້. ກຸກກຸດຈະ ອັນນີ້ເວົ້າໄປເລີຍເດີ. ຄວາມດີທີ່ບໍ່ໄດ້ເຮັດໄວ້ ແລະ ຄວາມຊົ່ວທີ່ເຮັດໄວ້. ມາຂຶ້ນຕໍ່ຖີນະມິດທະບາດນີ້ ຖີນະມິດທະ. ເຮົາມັກເວົ້າວ່າຖີນະມິດທະຄືຄວາມຫຍັງ? ຄວາມງ່ວງເຫງົາຫາວນອນ ເຮົາວ່າ. ແຕ່ຄວາມຈິງແລ້ວນີ້ ຖີນະມິດທະນີ້ ມັນບໍ່ໄດ້ແມ່ນຄວາມງ່ວງເຫງົາຫາວນອນ. ຄວາມຫົດຫູ່ທໍ້ຖອຍ ແລະ ຄວາມເຊື່ອງຊຶມ. ຖີນະນີ້ຄືຄວາມຫົດຫູ່ໃຈ ທໍ້ຖອຍໃຈ ມັນບໍ່ແລ່ນໄປໃນອາລົມຫັ້ນນະ. ຂີ້ຄ້ານ ຜົນປາກົດຂອງມັນນະ ຄັນຂີ້ຄ້ານແລ້ວນອນຫຼັບບໍ່? ຫຼັບພະໂງກ ຫຼັບພະໂງກ. ມິດທະເດ ເຊື່ອງຊຶມ. ເພິ່ນອຸປະມາເໝືອນຫຍັງ? ອຸປະມາເໝືອນກັບຂົນໄກ່ ຂົນໄກ່ຂົນນົກທີ່ແຍ່ເຂົ້າໄປໃສ່ໄຟ ເປັນຈັ່ງໃດ? ໄຟລຸກເພື່ມໆຢູ່ລະແຍ່ຂົນໄກ່ເຂົ້າໄປເປັນຈັ່ງໃດ? ຫົດກັບໝົດ ງໍກັບໝົດ ແມ່ນບໍ່? ລັກສະນະຂອງຖີນະມິດທະກໍເປັນແບບນີ້ ມັນງໍກັບ ຄວາມງໍກັບຈາກອາລົມ. ຕົວຖີນະແທ້ໆນີ້ ງໍກັບຈາກອາລົມ ຄືມັນບໍ່ແລ່ນໄປໃນອາລົມໄດ້ດ້ວຍດີ. ສ່ວນມິດທະກໍຄືບໍ່ດຳເນີນໄປໃນການງານ ມັນເຊື່ອງຊຶມ ຄ້າຍໆກັບເມົາອາຫານເນາະ ເຊື່ອງຊຶມ. ເຮົາກໍເລີຍເຫັນອາການປາກົດມັນວ່າຫຼັບ ຫຼັບພະໂງກ. ມີບໍ່ຢູ່ນີ້ ມີບໍ່ຜູ້ຫຼັບພະໂງກ? ມີ. ເວນມັນມາແລ້ວບໍ່ລະ? ມັນມາແລ້ວ. ອາດຕະມາຢູ່ວັດເນາະ 8 ໂມງຮອດ 10 ໂມງ ຮອດ 9 ໂມງເຄິ່ງສອນເນາະ 10 ໂມງຕັກອາຫານ ມາເທດ 11 ໂມງສັນ ສັນແລ້ວໄປນັ່ງເບິ່ງໜຶ່ງ ບ່າຍໂມງສອນຕໍ່ ຈົນຮອດ 4 ໂມງແລງ. ບາງເທື່ອຍຸກຍ່າງໄປຍ່າງມາສອນນະ ຈັບອັນນີ້ແລ້ວກໍຍ່າງໄປຍ່າງມາສອນ. ບາງເທື່ອໄດ້ເຮັດທ່າຮ້າຍໃຫ້ພວກພະເນນພ້ອມ ໃຫ້ຕົວເອງຕື່ນ ເພາະມັນບໍ່ຕື່ນ ມັນຊຶມໆ ແລ້ວງ່ວງນອນ. ກິນກາເຟເຂົ້າໄປກໍຍັງເປັນອັນນັ້ນຢູ່ ແມ່ອອກເອີຍ. ຕາຍ ກາເຟລະຊ້ຳກິນມາກ່ອມນອນຕົວເອງບັດນີ້. ກິນກາເຟກ່ອມນອນ ກໍບໍ່ເດິກເດ້ແມ່ໝອນ ຕ່າງແຕ່ວ່ານອນເດິກຊື່ໆ. ຮູ້ສຶກວ່າມັນບໍ່ຄືເກົ່າ ຮ່າງກາຍນະ ບໍ່ຄືແຕ່ກ່ອນ ມັນບໍ່ມີເວລາພັກເລີຍ. ຄົນອື່ນເຂົາຍັງມີວັນຢຸດເນາະ ຂ້າລາຊະການເຂົາຍັງຢຸດເສົາອາທິດ ຄົນອື່ນເຂົາຍັງຢຸດວັນພະ ໄອ້ເຮົານີ້ມັນບໍ່ມີມື້ຢຸດເລີຍນີ້ ວັນຢຸດບໍ່ມີເລີຍ ມັນກໍເລີຍສະສົມດົນເນາະ. ອັນຄູບາເພິ່ນກະໃຈດີໆ ໄປແຕ່ງກາເຟສົດກັ່ນມາໃຫ້ເດ້ ແມ່ອອກສີໄວເພິ່ນຫາຈັກອັນກາເຟໄປໃຫ້ເນາະ ກັ່ນມາ. ເຂົາບໍ່ຍ່າງກາຍຜູ້ອື່ນເດ້ ຕ້ອງຍ່າງມາຫາເຮົາກ່ອນເດ້ ເຂົາເຮັດມາຫ້າຫົກຈອກເນາະ. ກິນເຂົ້າໄປອອກຕອນ 2 ໂມງກາງຄືນນະ ມັນບອກໃນຕອນນີ້ກໍເລີຍວ່າ ກິນເຂົ້າແລ້ວແຮ່ງຫາວນອນ. ໂອ້ ແຕ່ວ່າອອກລິດຕອນ 12 ໂມງກາງຄືນ ນອນບໍ່ຫຼັບຕອນເດິກ. ໂອ້ ຢ້ານວ່າເລື່ອງເນາະ ຊັ້ນເນາະ ຖີນະມິດທະນີ້ນະ ມັນເປັນຝ່າຍຄວາມກຽດຄ້ານ ໂກສັດຊະ ເພິ່ນເອີ້ນໂກສັດຊະ ຄວາມກຽດຄ້ານນີ້ນະ. ນີ້ ຖີນະມິດທະເປັນເຫດໃຫ້ມີໂກສັດຊະ ເຫງົາຊຶມ ແລະ ມັນເປັນເຫດສ້າງໂລກຊຶມເສົ້າແມ່ນ. ພວກນີ້ມີແບບນີ້ຫຼາຍໆ ຈະເປັນໂລກ ອັນຕະລາຍເດ້ ຊຶມເສົ້າແລ້ວເປັນເຫດໃຫ້ຄິດສັ້ນ ເຮັດໃຫ້ທຳຮ້າຍຕົວເອງຫັ້ນນະ. ເປັນໂລກຊຶມເສົ້າ ມັນບໍ່ກະຕືລືລົ້ນໃນອີ່ຫຍັງເລີຍຫັ້ນນະ ບໍ່ກະຕືລືລົ້ນ. ຕ້ອງໄດ້ຮັກສາໂຕນີ້ ຕ້ອງໄດ້ຟັງທຳ ພິຈາລະນາທຳ. ບໍ່ແມ່ນອອກຕໍ່ເປັນແລ້ວບໍ່ນີ້ນະ? ຮະ? ຍິ້ມແດ່ເດີ. ບໍ່ເປັນງ່າຍເນາະ ແມ່ອອກຕໍ່ເນາະ. ເວລາຜູ້ໃດກໍຕາມເນາະ ສະມາທິດີ ຈະເປັນປັດໄຈໃຫ້ເກີດຖີນະ ເພາະສະມາທິນີ້ມັນຢຸດ ມັນມັກຈະຢຸດຄວາມຄິດ ບໍ່ໃຫ້ຄິດ. ບໍ່ແມ່ນບໍ່ໃຫ້ຄິດແນວນັ້ນເດ້ ບໍ່ໃຫ້ໄປຄິດຫຼາຍໆອັນ ໃຫ້ຄິດແຕ່ແນວດຽວ. ພໍມັນຄິດແຕ່ແນວດຽວ ສະມາທິເລີ່ມມີກຳລັງ ລະຖີນະມິດຖະຄອບງຳ. ເຄີຍໄປປະຕິບັດຢູ່ພະມ້າ ມີພະອົງໜຶ່ງ ນັ່ງສະມາທິນີ້ນິ່ງປຶບໄປເລີຍ. ພໍຮອດຕອນອອກສະມາທິມາ ອອກມາ ປາໂລ້ງໃສ ຈຳດີ ຫຍັງດີໝົດເລີຍ. ເພິ່ນເລີຍສຳຄັນວ່າເພິ່ນໄດ້ฌານ ຫຼືວ່າໄດ້ບັນລຸທຳແລ້ວ. ຢ່າງໜ້ອຍກໍໂສດາບັນແລ້ວແຫຼະ ວ່າຕໍ່ໄປ. ປາກົດວ່າໄປປະຕິບັດຢູ່ພະອອກເນາະ ເຂົາມີການສອບອາລົມ. ໂອ້ ມັນບໍ່ແມ່ນ ອັນນີ້ເຈົ້າຫຼັບ ເຈົ້າລົງພະວັງ ລົງພະວັງຫັ້ນນະ ນັ່ງໄປນັ່ງໄປຫຼັບກຶບເລີຍ ວ່າແມ່ນຕົວເອງໄດ້ฌານ ໄດ້ອະພິນຍາ ໄດ້ฌານ ໄດ້ບັນລຸມັກຜົນ. ຄວາມຈິງແລ້ວລົງພະວັງ. ພະວັງຄືຄວາມຫຼັບ. ຄັນຊັ້ນບໍ່ແມ່ນກໍມີເດ້. ສະມາທິເພິ່ນດີຫັ້ນນະ. ຄັນຄົນຟຸ້ງຊ່ານມັນບໍ່ຄ່ອຍມີສະມາທິ ມັນກໍບໍ່ຄ່ອຍງ່ວງເຫງົາເຮົາ. ແຕ່ວ່າມັນລຳຄານໃຈຈະເກີດເນາະ. ອັນນີ້ເອີ້ນວ່າຖີນະມິດຖະເນາະ. ເວົ້າງ່າຍໆເນາະ ຖີນະຄືຫຍັງ? ຄວາມຫົດຫູ່ທໍ້ຖອຍ. ມິດຖະຄືຄວາມເຊື່ອງຊຶມ. ລັກສະນະຂອງມິດຖະກໍຄື ງໍກັບຈາກອາລົມເໝືອນກັບຫຍັງ? ເໝືອນກັບຂົນໄກ່ທີ່ແຍ່ເຂົ້າໄປ ໃສ່ເຂົ້າໄປໃນໄຟ. ສ່ວນມິດຖະ ລັກສະນະຂອງມັນຄືບໍ່ດຳເນີນໄປໃນການງານ ບໍ່ດຳເນີນໄປໃນການງານ. ແມ່ອອກອຸ ຖີນະມິດຖະຄືຫຍັງ? ຮະ? ຄວາມທໍ້ຖອຍ ເຊື່ອງຊຶມ. ເຮົາມັກເວົ້າກັນວ່າ ຄວາມຫົດຫູ່ທໍ້ຖອຍ, ແຕ່ວ່າໄອ້ຫົດຫູ່ທໍ້ຖອຍແທ້ໆ ເປັນລັກສະນະຂອງຖີນະ, ຄວາມເຊື່ອງຊຶມເປັນລັກສະນະຂອງມິດຖະ. ແຕ່ເວລາມັນເກີດ ເກີດນຳກັນແນ່ນອນ, ມັນຊ່ອຍກັນເພິ່ນນີ້ນະ. ມີອາຫານແບບດຽວກັນ, ມີທຳເປັນປະຕິປັກອັນດຽວກັນ. ມັນເກີດພ້ອມກັນແນ່ນອນ, ບໍ່ເຄີຍທີ່ຈະປາສະຈາກກັນສອງເນາະ ແລະ ມັນຈະເກີດກັບຈິດທີ່ບໍ່ເຂັ້ມແຂງ. ແມ້ແຕ່ຄວາມໂລບທີ່ເຂັ້ມແຂງມັນກໍບໍ່ເກີດ, ອະສັງຂາລິກນີ້ມັນບໍ່ເກີດ. ໂທສະທີ່ເປັນອະສັງຂາລິກມັນກໍບໍ່ເກີດ. ເຄີຍເຫັນບໍ່ ຄົນໄຫ້ແລ້ວຫຼັບໄປເລີຍ? ຮະ? ຕອນໄຫ້ບໍ່ຫຼັບ ແຕ່ໄຫ້ໄປໄຫ້ມາລະຫຼັບ. ອັນນັ້ນແຫຼະ ນ້ອຍຄຽດໃຫ້ພໍ່ໃຫ້ແມ່ເນາະ, ໄຫ້ໄປໄຫ້ມາ ໄຫ້ໄປມາ ຫຼັບໄປເລີຍ. ໂທສະແບບນີ້ນີ້ປະກອບດ້ວຍຖີນະມິດຖະ. ໂທສະແລ້ວມັນຫົດຫູ່ພ້ອມ ເຊື່ອງຊຶມພ້ອມ. ແຕ່ໂທສະບາງອັນບໍ່ເປັນຊັ້ນ, ນອນບໍ່ຫຼັບໝົດຄືນ ເຫັນບໍ່? ໂກດຜູ້ນີ້ໂກດຜູ້ນັ້ນ, ຢ້ານເປັນອັນນີ້ ຢ້ານເປັນອັນນັ້ນ, ນອນບໍ່ຫຼັບໝົດຄືນ. ຜ່ານເນາະ? ນີ້ເອີ້ນວ່າຖີນະມິດຖະ. ຕໍ່ໄປວິຈິກິດສາ. ວິຈິກິດສາແປວ່າຫຍັງ? ວິຈິກິດສາ ຄວາມລັງເລສົງໄສ. ແຕ່ບໍ່ແມ່ນຄວາມລັງເລສົງໄສທັງໝົດໃດ໋, ຄວາມລັງເລສົງໄສໃນທຳແປດປະການ. ສົມມຸດແມ່ອອກອຸເດີນທາງເມືອ, ບ້ານຢູ່ໃສກໍບ້ານແມ່ອອກອຸ? ເປັນເມືອແກ່ນທ້າວ. ເມືອແກ່ນທ້າວປຶບ, ຫຼານຊາຍກັບຫຼານໃພ້ໄດ້ລູກແຝດ. ໝໍໜຶ່ງຊື່ວ່າທ້າວ ກ, ໝໍໜຶ່ງຊື່ວ່າທ້າວ ຂ. ແຕ່ວ່າຄືກັນນະ ລູກແຝດນະ. ແຕ່ວ່າອຸເມືອດົນໆ ເມືອເທື່ອໜຶ່ງ, ເອ ແມ່ນໃຜວະ ກ, ແມ່ນໃຜວະ ຂ ນີ້ນະ. ເອີ້ນ ກ ກໍຢ້ານຖືກ ຂ, ເອີ້ນ ຂ ກໍຢ້ານຖືກ ກ, ສົງໄສເນາະ. ອັນນີ້ບໍ່ແມ່ນວິຈິກິດ, ບໍ່ແມ່ນວິຈິກິດ. ສົມມຸດພວກແມ່ອອກນີ້ນະ ເມົາອາຫານ, ພາກັນຂັບລົດກັບ ຮອດວົງວຽນດົນນູນ ເອ ຊ້າຍຫຼືໄປ ສົງໄສບໍ່ນີ້? ສົງໄສແບບນີ້ບໍ່? ບໍ່ແມ່ນວິຈິກິດສາ. ຢ່າເຂົ້າໃຈວ່າຄວາມລັງເລສົງໄສເປັນວິຈິກິດສາທັງໝົດ. ຄວາມລັງເລສົງໄສໃນທຳແປດປະການນີ້ເທົ່ານັ້ນເອີ້ນວ່າວິຈິກິດສາ. ຄືຫຍັງ? ຄວາມລັງເລສົງໄສໃນພະພຸດທະເຈົ້າ. ພະພຸດທະເຈົ້າມີແທ້ບໍ່? ບໍ່ແມ່ນເລື່ອງລາວເລົ່າກັນຊື່ໆບໍ່? ສົງໄສໃນຄຸນຂອງພະພຸດທະເຈົ້າ. ແມ່ນແທ້ບໍ່ ພະພຸດທະເຈົ້າເປັນສັບພັນຍູ ຮູ້ໝົດສູ່ອັນສູ່ແນວ? ແມ່ນແທ້ບໍ່ ພະພຸດທະເຈົ້ານີ້ນະ ຜົມເພິ່ນເປັນກຽວຂຶ້ນແບບນີ້ນີ້ນະ? ອັນນີ້ສົງໄສໃນຄຸນຄືກາຍຂອງ ແມ່ນແທ້ບໍ່ ຝາພະບາດເພິ່ນນັ້ນມີປາຍນິ້ວຕີນຄຽງກັນນັ້ນນະ? ຕົ້ນແບບນີ້ເນາະ. ລັກສະນະແບບນີ້ລະເອີ້ນວ່າສົງໄສໃນພະພຸດ ມີບໍ່ ອັນຂົນອ່ອນໆຢູ່ໜ້າຜາກເພິ່ນເອີ້ນວ່າອຸນາໂລມຫັ້ນນະ? ຝາມືຝາເທົ້າຂອງເພິ່ນມີກົງຈັກແມ່ນແທ້ບໍ່? ລັງເລສົງໄສໃນພະທຳ. ພະທຳທີ່ພຸດທະເຈົ້າຕັດໄວ້ດີແລ້ວ ປະຕິບັດແລ້ວພົ້ນຈາກທຸກນີ້ ມັນກໍແມ່ນແທ້ແທ້ຫວາ? ແມ່ນຫຼືບໍ່ແມ່ນ? ແບບນີ້ກໍມີ ລັງເລສົງໄສໃນພະ ສົງໄສໃນພະສົງ. ພະສົງປະຕິບັດດີ ປະຕິບັດຊອບ, ຜູ້ໃດໄດ້ໃຫ້ທານກັບພະສົງແລ້ວ ອານິສົງມາກມາຍມະຫາສານນີ້ ແທ້ບໍ່ນໍ? ແບບນີ້ເອີ້ນວ່າສົງໄສໃນພະສົງ. ເຄີຍບໍ່? ແມ່ອອກຕໍ່ເຄີຍສົງໄສໃນພະສົງບໍ່? ຫຶ? ບາງຄົນນີ້ສົງໄສ ໃສໃນພະສົງເລີຍເດ້. ເອ ແມ່ນບໍ່ ອັນສຸປະຕິປັນໂນ ປະຕິບັດດີ ຜູ້ໃດໄດ້ໃຫ້ທານນຳແລ້ວລະ ອານິສົງມາກມາຍມະຫາສານ ແມ່ນແທ້ວ່າເປັນນາບຸນອັນຍອດຊາວໂລກ. ບໍ່ແມ່ນຕິບໍ ເພິ່ນກໍຄົນຄືເຮົານີ້ນາ ທຳມະດານີ້ນາ. ນີ້ເອີ້ນວ່າລັງເລສົງໄສໃນພະສົງເນາະ. ສີ່ ລັງເລສົງໄສໃນສິກ ສິນ ສະມາທິ ປັນຍາ ອັນບຸກຄົນປະຕິບັດແລ້ວນີ້ນະ ເປັນປັດໄຈໃຫ້ພົ້ນຈາກທຸກນີ້ແມ່ນແທ້ບໍ່? ໃນສິກຂາ ສິກຂາສາມ ອະທິສິນ ອະທິຈິດຕະ ແລະ ອະທິປັນຍາ. ອະທິຈິດຕະກໍຄືອະທິສະມາທິນັ້ນແຫຼະ. ລັງເລສົງໄສໃນຂັນສ່ວນອະດີດ. ເອ ຊາດແລ້ວນີ້ກໍມີແທ້ບາດນີ້. ເຮົາກໍເຄີຍເກີດຢູ່ວ່າຊາດແລ້ວນີ້. ເຄີຍບໍ່? ເຄີຍມີຄົນຄິດແບບນີ້ບໍ່? ນັ້ນແຫຼະເອີ້ນວ່າລັງເລສົງໄສ. ມີບໍ່ນໍ? ຂ້ອຍເຄີຍເກີດມາບໍ່ນໍ? ຂ້ອຍເກີດເປັນອີ່ຫຍັງ ຄັນຂ້ອຍເກີດນະ? ນີ້ເອີ້ນວ່າວິຈິກິດສາ ລັງເລສົງໄສໃນຂັນສ່ວນອະດີດ, ລັງເລສົງໄສໃນຂັນສ່ວນອະນາຄົດ. ສົງໄສວ່າ ຂ້ອຍຊິເກີດອີກບໍ່ ຊາດໜ້ານີ້? ຊິມີບໍ່ອັນເກີດຊາດໜ້ານີ້ນະ? ອັນນີ້ແຫຼະເອີ້ນວ່າວິຈິກິດສາ. ເພາະພວກເຮົາຍັງບໍ່ທັນແທງຕະຫຼອດໃນທຳຂອງພະພຸດທະເຈົ້າເດ້ ເຮົາກໍເລີຍຍັງສົງໄສຢູ່. ເອົາລະ ຕອນນີ້ເຮົາອາດຈະຟັງທຳຂຶ້ນມາແລ້ວ ເຮົາໝົດຄວາມສົງໄສແລ້ວ ກໍເກີດມາຊາດຕໍ່ໄປ ກໍຍັງເປັນແບບນີ້ເລີຍ ເພາະວ່າເຮົາບໍ່ທັນທຳລາຍມັນດ້ວຍມັກເນາະ. ຊິມີບໍ່ອະນາຄົດ? ນະ. ເຈັດ ຄວາມລັງເລສົງໄສໃນຂັນທັງສ່ວນອະດີດທັງສ່ວນອະນາຄົດ ໝາຍເຖິງປັດຈຸບັນ. ບາງຄົນໂພດຂະໜາດ ບາງຄົນນີ້ ປັດຈຸບັນນີ້ກໍມີຢູ່ຕົວຕົນຂ້ອຍນີ້ນະ ກໍມີຕົວມີຕົນຢູ່ຫວາ ມີຫຼືບໍ່ມີ? ອັນນີ້ກໍຍັງມີຄົນສົງໄສ ເອີ້ນວ່າລັງເລສົງໄສໃນຂັນປັດຈຸບັນ. ແປດ ຄວາມລັງເລສົງໄສໃນປະຕິດຈະສະມຸບບາດ ແມ່ນບໍ່ນໍ? ອະວິຊຊາເປັນປັດໄຈຈຶ່ງມີສັງຂານນີ້ນະ, ສັງຂານເປັນປັດໄຈຈຶ່ງມີວິນຍານ, ວິນຍານເປັນປັດໄຈຈຶ່ງມີນາມຮູບເປັນຕົ້ນ. ມັນກໍມີແທ້ຢູ່ຫວານີ້? ໄອ້ແບບນີ້ນີ້ນະ ເອີ້ນວ່າລັງເລສົງໄສໃນປະຕິດຈະສະມຸບບາດເນາະ. ທັງແປດປະການນີ້ແຫຼະເປັນລັກສະນະຂອງວິຈິກິດສາ, ບໍ່ໄດ້ແມ່ນຄວາມລັງເລສົງໄສແນວອື່ນ. ບໍ່ແມ່ນລັງເລສົງໄສວ່າ ຂ້ອຍເອົາເງິນໄວ້ກະເປົາຊ້າຍຫຼືກະເປົາຂວາວະ, ອັນນັ້ນບໍ່ແມ່ນລັງເລສົງໄສ, ແມ່ນວິຈິກິດສາໃນທີ່ນີ້. ຜ່ານບໍ່? ອ້າວ ຈົບແລ້ວວິຈິກິດສາ, ມີຜູ້ໃດສົງໄສຫຍັງບໍ່? ຮະ? ແມ່ນ ກໍແມ່ນ ແຕ່ເປັນພະແນກໜຶ່ງ. ແຍກອອກມາເປັນຫົວຂໍ້ເດັ່ນຊື່ໆ. ຄວາມຈິງແລ້ວມັນກໍທັງຂັນອະດີດ ຂັນປັດຈຸບັນ ຂັນອະນາຄົດ ມັນກໍລວມລົງໃນທຳນັ້ນແຫຼະ. ຄວາມເປັນທຳຢ່າງໜຶ່ງ ທຳມະຊາດຢ່າງໜຶ່ງ ແຕ່ວ່າ ແຕ່ວ່າເພິ່ນແຍກອອກມາເປັນຫົວ ຈົບແລ້ວ ອະກຸສົນເຈຕະສິກ. ມີຈັກຢ່າງ ອະກຸສົນເຈຕະສິກ? ເທົ່າໃດເກາະ? 14. ເອົາໄລ່ໝູ່ດູ. ໂມຫະ ອະຫິລິກະ ອະໂນດຕັບປະ ອຸດທັດຈະ ໂລພະ ທິດຖິ ມານະ ໂທສະ ອິດສາ ມັດສະລິຍະ ກຸກຸດຈະ ຖີນະມິດທະ ແລະ ວິຈິກິດສາ. ນ້ອງຕໍ່ ເປັນຈັ່ງໃດ? ນ້ອງຕໍ່ນີ້ບໍ່ມັກຮຽນເພິ່ນວ່າ ຄັນຟັງລະໄຄຢູ່. ມາຟັງທຳເດີ ອາທິດໜ້າເດີ ບໍ່ຕ້ອງມາຮຽນກໍໄດ້. ບາງຢ່າງຫັ້ນນະ ຖ້າຫາກເຮົາຈື່ໄດ້ກໍຄວນຈື່ ຈື່ບໍ່ໄດ້ກໍບໍ່ເປັນຫຍັງ ແຕ່ວ່າມັນຈະເປັນອຸປະກາລະ ອຸປະກາລະໃນການຕໍ່ໄປ. ຕອນອາຈານໄປຮຽນນະ ຄືຊິບໍ່ຈື່ ເຂົ້າໃຈແລ້ວແຫຼະ ແຕ່ຄືຊິບໍ່ຈື່. ບາດຕອນມັນມາປະມວນ ຕອນໄປອ່ານພະໄຕປິດົກ ອ່ານຄຳອະທິບາຍ ເພິ່ນເຊື່ອມໂຍງໃຫ້ວ່າອັນນີ້ຄືອັນນັ້ນ ອັນນັ້ນຄືອັນນີ້. ອໍ ຕອນບໍ່ທັນໄດ້ຮຽນນີ້ນະ ໄປອ່ານທຳມະບົດນະ ເລືອກອ່ານແຕ່ເລື່ອງລາວມັນ ບໍ່ຢາກໄປອ່ານຄຳອະທິບາຍຄາຖາ ມັນເລິກເຊິ່ງເກີນ ມັນຄົງບໍ່ແມ່ນວິໄສຂອງເຮົານະ ເຮົາບໍ່ເຂົ້າໃຈ. ບາງເທື່ອເພິ່ນອະທິບາຍພາສາບາລີ ບາງເທື່ອອະທິບາຍອົງທຳ ບາງເທື່ອຊີ້ຊັດໄປວ່າຄຳນີ້ໝາຍເຖິງອັນນີ້ເທົ່ານີ້ ເຮົາລະບໍ່ເຂົ້າໃຈແລ້ວໂຕນັ້ນນະ. ຢາກກາຍໄວໆນີ້ ອັນຄຳອະທິບາຍນີ້ນະ ຢາກວ່າແຕ່ເລື່ອງລາວ ສະໄໝໜຶ່ງພະພຸດທະເຈົ້າປະທັບຢູ່ບ່ອນນີ້ ຢູ່ບ່ອນນັ້ນ ເວົ້າກັບຜູ້ນີ້ແບບນີ້ ເວົ້າກັບຜູ້ນັ້ນແບບນັ້ນ ຈົບ. ແຕ່ວ່າເຮົາຈະບໍ່ໄດ້ເຂົ້າໃຈ. ອັນບາງເລື່ອງລາວບາງເລື່ອງ ຍາດໂຍມ ຢ່າງເຊັ່ນ ຍົກໃຫ້ເບິ່ງຈັກຢ່າງໜຶ່ງ. ຢ່າງເຊັ່ນເນາະ ອັດຖິນັງ ນະຄະລັງ ກະຕັງ ມັງສະໂລຫິຕະເລປະນັງ ຍັດຖະຊະລາຈະມັດຈຸຈະ ມາໂນມັກໂຂຈະໂອຫິໂຕ. ສະລີລະອັນກຳເຮັດໃຫ້ເປັນນະຄອນແຫ່ງກະດູກ ສາບດ້ວຍເລືອດ ແລະ ເນື້ອ ເປັນທີ່ຕັ້ງລົງແຫ່ງຊະລາ ແລະ ມະລະນະ ມານະ ແລະ ມັກຂະ. ເຂົ້າໃຈບໍ່? ງົງໄປເລີຍແມ່ນບໍ່? ເວລາເພິ່ນອະທິບາຍໄວ້ລຸ່ມ ເຫັນບໍ່? ເພິ່ນບອກວ່າສະລີລະນີ້ນະ ເປັນໂຄງແຫ່ງກະດູກ. ແມ່ນຫຍັງນີ້ຕັ້ງຂຶ້ນນີ້? ອັນກະດູກ 300 ທ່ອນ. ອັນນີ້ເຂົາຂຽນຜິດເດີ. ຍົກຂຶ້ນກະທຳໃຫ້ເປັນເໝືອນນະຄອນ, ເສັ້ນເອັນນີ້ມາຮັດດຶງເອົາໄວ້, ສາບທາດ້ວຍເລືອດ ແລະ ຊີ້ນ. ຮ່າງກາຍຂອງເຮົານີ້ນະ ເໝືອນກັບເສົາປູນທ່ອນເສົານີ້ນີ້ນະ, ມັນມີເຫຼັກເໝືອນກະດູກ, ເສັ້ນລວດເໝືອນເສັ້ນເອັນ, ພວກປູນ ພວກຊາຍ ພວກນີ້ນະ ເໝືອນກັບເລືອດ ແລະ ເນື້ອ. ສາບເຂົ້າໄປເໝືອນກັບໜັງ, ໜັງແລ້ວບໍ່ພໍເນາະ ແມ່ນອີ່ນີ້ເນາະ, ເຂົ້າແປ້ງມັນກໍມາທາອີກ. ເລືອດສີຂາວບໍເນາະ, ສີເຫຼືອງ ສີແດງ ກໍເໝືອນກັບເຂົ້າແປ້ງຢ່າງນີ້. ຮ່າງກາຍນີ້ມີສ່ຳນີ້ແຫຼະ ເພິ່ນວ່າ. ຈະເປັນທີ່ຕັ້ງລົງຂອງຫຍັງລະ? ເປັນທີ່ຕັ້ງລົງຂອງຄວາມແກ່ຊະລາ ແລະ ຄວາມຕາຍ ເພິ່ນວ່າ, ຄວາມຖືເນື້ອຖືໂຕ ແລະ ມັກໂຂ ມັກຂະ ຕົວນີ້ ຄວາມເມົານັ້ນເອງ. ມານະນີ້ ຄວາມເມົາ ເປັນທີ່ອາໄສເກີດດ້ວຍຄວາມເມົາເປັນລັກຂະນະ ແລະ ມັກຂະມີການກະທຳທີ່ດີແລ້ວໃຫ້ຊິບຫາຍເປັນລັກຂະນະ. ໄອ້ມັກໂຂຕົວນີ້ເປັນມັກໂຂນີ້ ເຮົາບໍ່ເຂົ້າໃຈມາກ່ອນເລີຍ ມັກໂຂຄືອີ່ຫຍັງວະ? ຄືອີ່ຫຍັງມັກໂຂ? ເພິ່ນກໍເລີຍອະທິບາຍຕື່ມວ່າ ຄຳວ່າມັກໂຂນີ້ ກະທຳສິ່ງທີ່ຄົນອື່ນກະທຳໃຫ້ເປັນເໝືອນບໍ່ໄດ້ກະທຳ, ໝາຍເຖິງລົບຫຼູ່ຄຸນທ່ານ. ເຂົາເຮັດດີກັບເຮົາເອົາແທ້ເອົາວ່າ, ເຮັດເໝືອນກັບເຂົາບໍ່ມີຄຸນຕໍ່ເຮົາເລີຍ. ໄອ້ແບບນີ້ມັກໂຂ. ອ້າວ ສົມມຸດຊະ ອ້າວ ຕອນຜູ້ໃດຜູ້ໜຶ່ງຍັງເປັນຄົນທຳມະດາກະ ໂອ້ ຜູ້ນີ້ກໍມາຫາ ຜູ້ນັ້ນກໍໄປສູ່ ເອົານີ້ມາຕ້ອນ ເອົານີ້ມາຝາກ ຊ່ວຍເຫຼືອເກື້ອກູນ ຝາກເຮັດວຽກຢູ່ນີ້ ຝາກເຮັດງານຢູ່ຫັ້ນ, ບາດໄດ້ດີມີສຸກມາແລ້ວ ລືມ ເໝືອນກັບເຂົາບໍ່ເຄີຍຊ່ວຍເຫຼືອຕົວເອງ ເຮັດໃຫ້ມັກໂຂ. ເພິ່ນກໍໄປອະທິບາຍໃຫ້ແບບນີ້ ແຕ່ວ່າເຮົາບໍ່ມັກອ່ານແບບນີ້ ບໍ່ຄ່ອຍມັກ. ພາະອ່ານແລ້ວມັນບໍ່ເຂົ້າໃຈ. ອໍ ໄຕປິດົກ ນີ້ມັນຢູ່ຕູ້ຕົວນັ້ນ ມັນຢູ່ຕູ້ຕົວນັ້ນ ບໍ່ໄດ້ປຶ້ມຕົວນີ້ ແຕ່ມັນຢູ່ຕູ້ຕົວນັ້ນ. ອ່ານໄດ້ນີ້ ຈັກໜ້ອຍຊິເອົາໄປລົງວັດໃໝ່ເດີ້ ບໍ່ອ່ານຈັກເທື່ອ. ແລ້ວ ດີແລ້ວ. ເວລາເຮົາຮຽນໃຫ້ແລ້ວນີ້ ເຮົາຈະປະມວນບັດນີ້. ເອົາ ສົມມຸດຄາຖານີ້ເວົ້າມາເປັນທຳມະຂໍ້ນີ້ ຄັນເຮົາສົງເຄາະລົງອົງທຳນີ້ນະ ມັນຄືຫຍັງ ທຳຂໍ້ນີ້ນີ້ ມັນເປັນອະກຸສົນລະຈິດປະເພດໃດ? ໂລພະ ໂທສະບໍ ຫຼື ໂມຫະ? ເຈຕະສິກປະເພດໃດທີ່ມັນເປັນຕົວຕັ້ງຕົວນີ້ ຈະໄດ້ຮູ້. ອ້າວ ຈົບເນາະ ອະກຸສົນເຈຕະສິກເນາະ. ອ້າວ ຈົບແລ້ວ ຈົບແລ້ວ. ບັດນີ້ມາຕໍ່ໂສພະນະເຈຕະສິກ. ໂສພະນະເຈຕະສິກ. ໂສພະນະແປວ່າຫຍັງ? ໂສພະນະ ແມ່ໝອນ ໂສພະນະຄືຫຍັງ? ດີງາມ. ໂສພະນະກະແປວ່າດີງາມ. ເຈຕະສິກທີ່ດີງາມ ເອີ້ນວ່າໂສພະນະເຈຕະສິກ ມີ 25 ຢ່າງ. ໂອ້ ເປັນຕາຈື່ຍາກແທ້ ເປັນຕາຊິຈື່ໄດ້ບໍ່? ໂອ້ ໄດ້ ເພິ່ນຢືນຢັນສຽງແຂງ ປີກາຍນີ້ບໍ່ເຫັນເວົ້າແນວນີ້. ເອົ້າ ເອົາຈັກສາມລອບ. ສັດທາ ສະຕິ ຫິລິ ໂອດຕັບປະ ອະໂລພາ ອະໂທສະ ຕັດຕະລະມັດຊັດຕະຕາ ກາຍະປັດສັດທິ ຈິດຕະປັດສັດທິ ກາຍະລະຫູຕາ ຈິດຕະລະຫູຕາ ກາຍະມຸທຸຕາ ຈິດຕະມຸທຸຕາ ກາຍະກຳມັນຍະຕາ ຈິດຕະກຳມັນຍະຕາ ກາຍະປາຄຸນຍະຕາ ຈິດຕະປາຄຸນຍະຕາ ກາຍຸຊຸກະຕາ ຈິດຕຸຊຸກະຕາ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ກະລຸນາ ມຸທິຕາ ປັນຍາ. ຮອບໜຶ່ງ. ສັດທາ ສະຕິ ຫິລິ ໂອດຕັບປະ ອະໂລພາ ອະໂທສະ ຕັດຕະລະມັດຊັດຕະຕາ ກາຍະປັດສັດທິ ຈິດຕະປັດສັດທິ ກາຍະລະຫູຕາ ຈິດຕະລະຫູຕາ ກາຍະມຸທຸຕາ ຈິດຕະມຸທຸຕາ ກາຍະກຳມັນຍະຕາ ຈິດຕະກຳມັນຍະຕາ ກາຍະປາຄຸນຍະຕາ ຈິດຕະປາຄຸນຍະຕາ ກາຍຸຊຸກະຕາ ຈິດຕຸຊຸກະຕາ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ກະລຸນາ ມຸທິຕາ ປັນຍາ. ອີກຮອບໜຶ່ງ. ສັດທາ ສະຕິ ຫິລິ ໂອດຕັບປະ ອະໂລພາ ອະໂທສະ ຕັດຕະລະມັດຊັດຕະຕາ ກາຍະປັດສັດທິ ຈິດຕະປັດສັດທິ ກາຍະລະຫູຕາ ຈິດຕະລະຫູຕາ ກາຍະມຸທຸຕາ ຈິດຕະມຸທຸຕາ ກາຍະກຳມັນຍະຕາ ຈິດຕະກຳມັນຍະຕາ ກາຍະປາຄຸນຍະຕາ ຈິດຕະປາຄຸນຍະຕາ ກາຍຸຊຸກະຕາ ຈິດຕຸຊຸກະຕາ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ກະລຸນາ ມຸທິຕາ ປັນຍາ. ຈື່ໝົດແລ້ວແຫຼະ ເບິ່ງຊົງແຕ່ລະຄົນມີແຕ່ຜູ້ຫົວດີດອກ. ຜູ້ໃໝ່ກະພະຍາຍາມຈື່ເນາະ, ຜູ້ເກົ່າຈື່ໄປແລ້ວກະດີ ຢ່າໃຫ້ລືມ, ໃໝ່ກະພະຍາຍາມຈື່. ແມ່ໝອນ ເຫັນບໍ່ນີ້ ສີເຫຼືອງນີ້ມີເທົ່າໃດ? ສີເຫຼືອງນີ້ ສີເຫຼືອງມີເທົ່າໃດ? 20. ລ້ວຕັດຕົວນີ້ອອກໄປ ເຫຼືອເທົ່າໃດ? 19 ດວງນີ້ນະ ເອີ້ນວ່າໂສພະນະສາທາລະນະເຈຕະສິກ. ເຫັນບໍ່? ເພິ່ນຂຽນໄວ້ລຸ່ມນີ້ ໂສພະນະສາທາລະນະເຈຕະສິກ ແປວ່າເຈຕະສິກທີ່ເກີດສາທາລະນະແກ່ຈິດທີ່ດີງາມທຸກດວງເລີຍ. ຈິດໃດດີງາມມີມັນແນ່ນອນ. ຈິດໃດດີງາມມີມັນແນ່ນອນ. ເຫັນບໍ່? ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແລະ ຫົກຄູ່. ເຈັດບວກຫົກຄູ່ເປັນເທົ່າໃດ? 19. 19 ດວງນີ້ນີ້ເປັນສາທາລະນະແກ່ຈິດທຸກດວງເລີຍ. ຈິດທຸກດວງທີ່ດີງາມມີທຸກດວງເລີຍ. ເອົາ ຖາມກ່ອນ ຈິດທີ່ດີງາມມີຈັກດວງ? 59 ຫຼື 91 ນັບຕັ້ງແຕ່ໃສໄປ? ນັບຕັ້ງແຕ່ມະຫາກຸສົນຂຶ້ນໄປ ມີພວກນີ້ແນ່ນອນ. ສະນັ້ນ ແມ່ອອກສີໄວເຮັດບຸນຍາມໃດ ມີສັດທາແນ່ນອນ. ບໍ່ຕ້ອງຫ່ວງວ່າຄົນໃດບໍ່ມີສັດທາ ມີແນ່ນອນ, ແຕ່ວ່າມັນບໍ່ເດັ່ນຊັດຊື່ໆ. ແລະ ທຸກຄັ້ງທີ່ເຮົາເຮັດບຸນ ສະຕິມີແນ່ນອນ. ເປັນໄປບໍ່ໄດ້ຄົນທີ່ມີບຸນແລ້ວບໍ່ມີສະຕິນີ້ນະ. ແລະ ມັນຈະມີຫິລິໂອດຕັບປະນຳແນ່ນອນ. ມັນຕ້ອງລະອາຍຊົ່ວເກງກົວບາບ ມັນຈຶ່ງຄ່ອຍເປັນບຸນໄດ້. ຕ້ອງບໍ່ໂລບແນ່ນອນ ແລະ ອະໂທສາຕ້ອງບໍ່ໂກດແນ່ນອນ. ຕັດຕະລະມັດຊະຕະຕາຕ້ອງວາງເສີຍໃນອາລົມໄດ້ແນ່ນອນ. ຕ່າງແຕ່ວ່າໂຕໃດມັນຊິເດັ່ນຊັດໃນຂະນະນັ້ນ, ແຕ່ມັນມີແນ່ນອນພວກນີ້ນະ. ແລະ ກາຍະປັດສັດທິ ຈິດຕະປັດສັດທິ ພວກເນີ້ຍມີນຳແນ່ນອນ. ເອົາ ລອງເບິ່ງບາດນີ້ ອັນຍະສະມານາເທົ່າໃດ? ເທົ່າໃດ? ສາມ. ໂສພະນະເທົ່າໃດ? ຮະ? ເພິ່ນບອກຢູ່ນີ້ ນີ້ໆ 25. 13 ບວກ 25 ເປັນເທົ່າໃດ? 13 ບວກ 25 ອອກອັນນີ້ 13 ບວກ 25 ເປັນເທົ່າໃດ? ຕາຊິບໍ່ຮູ້ ຄັນເປັນ 37 ແລ້ວຈັ່ງເບິ່ງເຈົ້າ. 38 ເປັນຫຍັງ? ນີ້ແມ່ອອກໄປ ມະຫາກຸສົນນີ້ສູງສຸດໄດ້ 38. 38 ສະແດງວ່າເຮົາຕ້ອງເອົາອະກຸສົນຖິ້ມໝົດສີ່ດວງຫັ້ນ 52 ດວງ ຕັດ 14 ດວງອອກ ກໍເຫຼືອ 38. ສະແດງວ່າມະຫາກຸສົນ ຍານສຳປະຍຸດພວກເນີ້ຍ ສອງດວງເນີ້ຍ ມັນສາມາດເກີດໄດ້ 38 ຢ່າງ. 38 ຢ່າງ ກໍເອົາອັນຍະສະມານາເຈຕະສິກມາເວົ້າ. ມັນບໍ່ຂຶ້ນ ບໍ່ເກີດຮອດ 38 ແຕ່ໝາຍເຖິງວ່າສາມາດເກີດໄດ້ 38. ຄືອາຈານເວົ້າໃຫ້ຟັງນັ້ນແຫຼະ ສາມໂຕນີ້ນະ ຂັ້ນຕອນໃດມັນມີວັດຖຸໃຫ້ງົດເວັ້ນ ມັນຈັ່ງເກີດ. ບໍ່ ມັນລະບໍ່ເກີດ. ແຕ່ວ່າເວລາມັນເກີດ ມັນກໍບໍ່ເຄີຍເກີດຂຶ້ນພ້ອມກັນ, ມັນເກີດຂຶ້ນໄດ້ຢ່າງດຽວເທົ່ານັ້ນ. ເພາະສະນັ້ນ ຢ່າງຫຼາຍມັນຈະເກີດໄດ້ແຄ່ເທົ່າໃດ? ຫັກອອກສອງແລ້ວ 36. ກະລຸນາ ແລະ ມຸທິຕານີ້ນະ ມັນກໍຕ້ອງມີສັດບັນຍັດເປັນອາລົມ ມັນຈັ່ງ ຄັນມີກະລຸນາກໍບໍ່ມີມຸທິຕາ, ມີມຸທິຕາກໍບໍ່ມີກະລຸນາ. ຄັນຊັ້ນຫ້າໂຕນີ້ນະ ຕັດອອກໄປສີ່ ເຫຼືອເທົ່າໃດ? ສະແດງວ່າສາມາດເກີດຂຶ້ນໄດ້ 30 38. ພວກເຮົານີ້ ເຫຼືອ ເກີດຂຶ້ນພ້ອມກັນໄດ້ສູງສຸດ 34. ແຕ່ຕ່າງເດ້ ຕ່າງເດ້ ເບິ່ງພີ້ບາດນີ້ ເບິ່ງຕົວໂລກຸດຕະລະບາດນີ້. ໂລກຸດຕະລະເລກຫຍັງສູງສຸດ? ເລກຫຍັງ? 36. ອັນນີ້ເກີດເຕັມສຸດ 36 ອັນນີ້ເກີດພ້ອມກັນເລີຍ ອັນນີ້ບໍ່ມີກັກ ເພາະວ່າວິລະຕິສາມໂຕນີ້ນະ ເກີດຂຶ້ນໝົດເລີຍ. ວິລະຕິສາມໂຕນີ້ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ເກີດກັບຈິດດວງນີ້ໄດ້ໝົດເລີຍ ແລະ ມັນບໍ່ເກີດຕັ້ງແຕ່ກະລຸນາກັບມຸທິຕາ. ກະລຸນາກັບມຸທິຕາເກີດໄດ້ໃນຈິດຈັກດວງ? 28. ມະຫາກຸສົນ ແປດ. ຫຍັງອີກ? ຮະ? ບວກກັນເປັນເທົ່າໃດ? ເອົາ ແປດບວກແປດເປັນເທົ່າໃດ? ເກີດໃສໄດ້ອີກ? ປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ. ພົມວິຫານສີ່ຈະເລີນໄດ້ຮອດໃສ? ເມດຕາ ກະລຸນາຈະເລີນໄດ້ຮອດໃສ? ເມດຕາ ກະລຸນາ ມຸທິຕາ ໄດ້ແຄ່ຈະຕຸດຖະຊານ. ຄັນຊັ້ນຈະຕຸດຖະຊານອີກ 12 ດວງ ຕັ້ງແຕ່ປະຖົມມະຊານຮອດຈະຕຸດຖະຊານເປັນເທົ່າໃດ? 28. ມັນກໍເລີຍບໍ່ເກີດໃນບ່ອນອື່ນ. ສະນັ້ນໂລກຸດຕະລະຈຶ່ງບໍ່ມີເມດຕາ ແລ້ວກໍໃຜຈຶ່ງບໍ່ມີກະລຸນາມຸທິຕາແນ່ນອນ. ອັນນີ້ມີໝົດ ບໍ່ມີແຕ່ກະລຸນາກັບມຸທິຕາຫັ້ນ. ສະແດງວ່າ 13 ໃນອັນຍະສະມະນາ ໃສ່ນີ້ອີກ 23 ເປັນ 36. ຈິດປະເພດນີ້ກໍເລີຍເກີດຂຶ້ນພ້ອມກັນໄດ້ 36. ເກີດຂຶ້ນພ້ອມກັນໄດ້ 36 ດວງເລີຍ ທີ່ເຕັມຢູ່ນີ້. ນີ້ແຫຼະສູງສຸດກ່ອນໝູ່ແລ້ວ. ເຈຕະສິກສາມາດເກີດຂຶ້ນໃນຈິດສູງສຸດກ່ອນໝູ່ພ້ອມກັນຢູ່ນີ້ 36. ເນາະ. ມາເບິ່ງແຕ່ລະໂຕບາດນີ້ ເບິ່ງແຕ່ລະໂຕ. ເອ ກ່ອນຈະໄປແຕ່ລະໂຕ ພັກຜ່ອນກ່ອນເຖາະເນາະ. ພັກຜ່ອນຈັກໜ່ອຍ.